ໂອ້ຍ ເອົາ ພໍ່ຕູນ ອໍ ໃຊ້ເບິ່ງຫຍັງນະ? ຢາງລົດຮົ່ວ ລົດ ໂອ້ ກວ້າງຍາວນີ້ເທົ່າໃດເກາະ ບໍ່ຕູນ? ກວ້າງຍາວເທົ່າໃດນີ້? ຍາວ 12 ຍາວ 12 ຄົນງານແຕ່ງກະຕິດຕາມຢູ່ ນີ້ແຫຼະຄົນດັງລາວໃຕ້ ບໍ່ຮອດບໍ່ເຖິງກະຂໍໂທດ ໂດຍ ຈັດງານເນາະ ກະອັນແຫຼະພີ່ນ້ອງເອີຍ ກະຫຍັງກໍພີ່ນ້ອງ ສຸກສັນວັນວິວາເນາະ ຍ້ອນຫຼັງເດີເນາະ. ພີ່ນ້ອງເນາະ ກະຈົບຈາກມາຢ້ຽມຢາມທາງບ່າວນົງພ້ອມຄອບຄົວພີ່ນ້ອງເນາະ ເປັນຄັ້ງແລກ ກະ ໂອ້ຍ ດີໃຈຫຼາຍພີ່ນ້ອງເນາະ ທາງບ່າວນົງ ແລ້ວກະທາງທີມງານລາວໃຕ້ເພິ່ນກະຕ້ອນຮັບເປັນຢ່າງດີເນາະພີ່ນ້ອງເນາະ ກັບເຂົ້າກັບນ້ຳ ລາບໄກ່ຕົ້ມໄກ່ພີ່ນ້ອງເອີຍ ໂອ້ ແຊບໆ ພີ່ນ້ອງເນາະ. ກະໄວ້ໂອກາດລອບໜ້າລອບໃນພີ່ນ້ອງຈັ່ງຊິມາໃໝ່ເນາະ ແຕ່ວ່າຕອນນີ້ເຮົາຊິມຸ່ງໜ້າໄປຢ້ຽມຢາມທາງບ່າວຕູນ ແລ້ວກະທາງນ້ອງບອງນຳເນາະພີ່ນ້ອງເນາະ ທີ່ວ່າລ່າສຸດນີ້ກະກຳລັງຜູກຄໍຕໍ່ແຂນຫາກັນແລ້ວນີ້ແຫຼະພີ່ນ້ອງເນາະ ໄປຢ້ຽມໄປຢາມນຳກັນ ໄດ້ມາແລ້ວພີ່ນ້ອງ ທາງບ່າວຕູນກຳລັງຕາມໄປຢູ່ເນາະ ໃຫ້ທາງບ່າວແຈັກພີ່ນ້ອງພາໄປເນາະ. ນີ້ກໍຍັງຢູ່ເມືອງທ່າແຕງຢູ່ພີ່ນ້ອງເນາະ ຝົນຕົກລິນນີ້ເນາະ ພີ່ນ້ອງເອີຍ ກໍເບິ່ງນຳກັນເນາະ ໄດ້ມາແລ້ວ ກໍໄປຢ້ຽມຢາມນຳກັນເບິດສູ່ຜູ້ສູ່ຄົນເນາະ ຕິດຕາມເບິ່ງນຳກັນ ໂອ້ ເນາະ ຍັງອັນນີ້ພີ່ນ້ອງເອີຍ ບໍ່ລາວໃຕ້ດີດໍແລ້ວນີ້ ເບິ່ງພາບມຸມເນາະ ຝົນຕົກ ສ່ອງໄປທາງນັ້ນມັນຄືວ່າແດດເນາະ ນີ້ບັດຝົນຕົກພີ່ນ້ອງ ເອົາ ຍັງບໍ່ທັນໄດ້ຮອດຈອດເຖິງພີ່ນ້ອງ ຝົນຕົກ ກໍເລີຍອັນນີ້ກ່ອນ ໄປ ບິນແລ້ວວະ ເອົາ ພີ່ນ້ອງ ເຮົາບໍ່ລົງເດີ ໜ້າຈະຮອດແລ້ວຊະພີ່ນ້ອງເອີຍເນາະ ບໍ່ລົງແລ້ວ ໂອ້ ຢູ່ໃນລົດບໍ່ລູກ? ຄັນລົງລະລົງນຳຫຼັງເດີ ໄປ ໄປ ລົງເຮົາ ໂອ້ຍ ເອົາ ພໍ່ຕູນ ອໍ ໃຊ້ເບິ່ງຫຍັງນະ? ຢາງລົດຮົ່ວ ລົດ ແຕ່ຜ່ານແລ້ວ ຮະ ບໍ່ທັນເຕີມ ໂອ້ ໂອ້ຍ ຮົ່ວຈັກ ອໍ ບໍ່ທັນເຕີມ ຢາງແປ ບໍ່ວ່າ ແລ້ວຊິປ່ອຍໃຫ້ອ່ອນປານນີ້ ມື້ວານກໍແບບນີ້ແຫຼະ ລືມ ເອົາ ໂອ້ຍ ຂີ່ໃນນີ້ເລີຍບໍ່? ກຶກໆ ເລີຍ ໂອ້ ວ່າເນາະ ເນາະ ເອົາ ໄດ້ພີ່ນ້ອງເອີຍ ບ່າວຕູນ ພາ ປາໃໝ່ປາມັນ ຊຽງນ້ອຍມາຢ້ຽມ ຢາກເຫັນ ໂດຍ ຄົນດັງລາວໃຕ້ ຄັບ ຢາກພາປ້າລຸງມາເບິ່ງນຳນີ້ແຫຼະພີ່ນ້ອງເອີຍເນາະ ອັນນີ້ເຮືອນຢູ່ນີ້ເລີຍບໍ່ນີ້? ເຮືອນຫໍ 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 ໂອ້ ໄປຊະ ໄປເຮົາ ເຮືອນຫໍກຳລັງເລີ່ມກໍ່ຕັ້ງເນາະ ໂດຍ ປັກໄຟກະດານໄຟທີ່ໄດ້ບໍ່ເຮີ້ຍ ນີ້ ກໍຕອນໃສ່ເນີ້ຍ ເອົາມານີ້ ມາແລ້ວ ແລ້ວກໍ ເມຍສັ່ງປິດນ້ຳ ປິດນ້ຳ ໂອ້ ໃສ່ວິກເກີເລີຍບໍ່? ຄັກໆໆ ປັບໜ້າດິນບໍ່? ໂດຍ ກໍເຫັນແລ້ວ ພີ່ນ້ອງເອີຍເນາະ ນີ້ແຫຼະບ່າວຕູນ ນ້ອງບອງຫັ້ນເດ້ ນ້ອງບອງ ໂອ້ຍ ເອົາເນາະ ຕິດຕາມແຕ່ໃນຄລິບ ຈັກຢູ່ບໍ່? ນີ້ ບ່າວຕູນຮູ້ຈັກຢູ່ດອກ ບ່າວຕູນເນາະ ຢູ່ໆ ເພິ່ນບໍ່ເຄີຍເບິ່ງເດ້ ດີເດ້ ອັນນີ້ແມ່ນບ່າວຊຽງ ບ່າວຊຽງນ້ອຍ ທີມງານຂອງນ້າບ່າວນີ້ແຫຼະ ຢູ່ສະຫວັນນະເຂດ ບໍ່ໄດ້ມາຈັກເທື່ອເດ້ເນາະ ມາຄັ້ງແລກ ເປັນໝູ່ກັນກໍວ່າໄດ້ນະ ໂດຍ ຕັ້ງແຕ່ສະໄໝພຸ້ນແຫຼະ ແລກໆ. ແມ່ນ ຕອນແຕ່ທັນໄດ້ເຮັດຢູທູບກະອັນເປັນໝູ່ກັນຫັ້ນນະ ຄືນ້ອງກັບບ່າວເຈັບຫັ້ນແຫຼະ. ແລ້ວຫຼັງຈາກຫັ້ນເພິ່ນກະຫາຍລິບເຂົ້າວັດບາດນີ້ ໄປບວດເດ້ ຈັກໄດ້ເປັນຊ່ຽງ ບວດຫຼາຍປີເຕີບໄດ໋ ຈັກປີ? ໂອ້ 3 ປີກັບ 3 ເດືອນ. ອໍ ຍ້ອນເປັນບວດບໍ່ຈຶ່ງຊື່ສຽງ? ເອີ ໂດຍ ໂອ້ ທີ່ຈິງນະບ່າວນ້ອຍໄດ໋ ແທ້ໆນີ້ບ່າວນ້ອຍ. ເອີ ກໍເລີຍຕັ້ງຊື່ຊ່ອງຊຽງ ຊຽງ ຊຽງນ້ອຍ ເພາະວ່າ ສິກອອກມາໂລດ ຄົນໃນບ້ານກໍເພິ່ນມີແຕ່ຮ້ອງຊຽງ ໂດຍ ກໍເລີຍເອົາຊື່ນີ້ແຫຼະ ຊຽງເລີຍ. ກໍເລີຍເປັນຊື່ຫຼິ້ນຊື່ຊຽງເລີຍ. ກໍເລີຍລຸງເຮືອງເນາະ. ຄືກັນກັບລຸງເຮີມ ແຕ່ກໍບໍ່ແມ່ນຊື່ລາວເດ້ລຸງເຮີມ ຊື່ລາວນະຊື່ໃຈ. ໂອ້ ບ່າວໃຈເດ້ຫັ້ນນະ ແຕ່ລູກຫຼານເອີ້ນລຸງເຮີມ ລຸງເຮີມເລີຍ. ອໍ ເຮີມເລີຍຫັ້ນນະ ປະມານນັ້ນແຫຼະ. ຄືກັນກັບບ່າວຍາວ ບ່າວຍາວກໍບໍ່ແມ່ນຊື່ລາວເດ້ຍາວ ຊື່ລາວຊື່ອິນ ຊື່ແທ້ໆນີ້ ອິນປັນ ພຸດທະຄັນ. ເປັນຍາວເນາະ ແຕ່ວ່າຄົນອື່ນນະບໍ່ຮູ້ພີ່ນ້ອງເອີຍ ແມ່ນ ຮູ້ແຕ່ວ່າໃນໝູ່ຄູ່ກັນນີ້. ແມ່ນ. ແຕ່ວ່າຊື່ຍາວນີ້ ທຸກຄົນວ່າເພິ່ນ ມັນສູງ ມັນຍາວກວ່າໝູ່ນະ ກໍເລີຍເອີ້ນຍາວຊະ. ພີ່ນ້ອງເອີຍ ບໍ່ຄືເຮົາໄດ໋ນີ້ ເຮົານີ້ ໄດ້ແນວໃດກໍແນວນັ້ນເລີຍ. ເພິ່ນສູງກວ່າໝູ່ແລ້ວມາ. ເປັນຈັ່ງໃດມາຈັ່ງໃດນະ? ຖາມເອງ ຖາມເອງ. ມາທາງຄອບຄົວ ມານຳກັນສີ່ຄົນ ແຕ່ວ່າ ນອນບໍ່ໄດ້ນອນ ນອນ ບໍ່ຢາກລົງມາເລີຍ ໄປບໍ່ ຫຼືວ່າຈັ່ງໃດ? ຕັ້ງມາທ່ຽວແດ່ ອໍ ພາຄອບຄົວມາປ່ຽນບັນຍາກາດກັບຢາກລົງມາທ່ຽວທີມງານລາວໃຕ້ນຳແດ່ນະ ກໍເລີຍແວະເຂົ້າມາ. ພໍດີໂທຫາທາງບໍ່ຕຽງມື້ວານນີ້ກັບພີ່ນ້ອງ ໃຫ້ທາງບໍ່ຕຽງພາຢ້ຽມຊົມທາງ ແລະ ທາງນ້ອງໆເພິ່ນທີມງານ. ໂດຍ ກໍເພິ່ນໜຶ່ງມາເລາະ ມາຕັ້ງມາຢ້ຽມຢາມນຳ ອອກນີ້ກໍເມືອ ແຕ່ວ່າຊິເດີນທາງມື້ນີ້. ອໍ ຊິເດີນທາງກັບມື້ນີ້ເລີຍ ເພາະວ່າມາໄດ້ສອງຄືນ ເມືອມື້ຄືນນັ້ນ ເງິນເບິດແລ້ວວ່າຊັ້ນ ກະເປົາເບິດໄວແທ້ເງິນກໍ ກະເປົາໃໝ່ເລີຍ ໃໝ່ເລີຍບໍ່? ສອງມື້ເນາະ. ເອີ ຂ້ອຍຍັງບໍ່ໄດ້ພາລູກພາເມຍມາຢ້ຽມນ້ອງມັນຈັກເທື່ອໄດ໋ນີ້ ບໍ່ຊຽງເອີຍ ບໍ່ໄດ້ເຫັນໄດ໋. ເອີ ເຫັນແຕ່ໃນຄລິບນະ. ໂດຍ ເອົາໄງບໍ່ ຮອດ ໄດ້ແລ້ວ ຢືນຢູ່ນີ້ ຢືນຢູ່ນີ້ແຫຼະ. ຮອດ ໄດ້ເບິດ ໃສ່ກໍໄດ້ ຝົນກໍມາ ຝົນບໍ່? ເຈົ້າມັນກໍບົດແຫຼະ ມັນສັງກະສີມັນຫຼັນ ມັນຝົນ. ອັນນີ້ນະເຮືອນຫໍນ້ອງເພິ່ນສອງຄົນ. ໂອ້ ແຕ່ເຮືອນກົກເຮືອນເຄົ້າກໍຢູ່ພຸ້ນ ເຮືອນພໍ່ເຮືອນແມ່ບ່າວຕູນ. ແມ່ນ ແຕ່ເຮືອນນ້ອງບອງກໍຢູ່ໃກ້ໆນີ້ແຫຼະ. ອັນນີ້ເປັນ ທີ່ເຫັນໃນຄລິບມັນກໍນັ້ນແຫຼະ ກໍຄືເຂົ້າແລ່ນນຳລົດນຳລາງ ອົກຫັກອົກຫຍັງກໍຢູ່ໃນສວນກາເຟນີ້ແຫຼະ ນີ້ສວນກາເຟ. ອໍ ແຖວນີ້ບໍ່? ອັນນີ້ແຫຼະກາເຟເພິ່ນ ທີ່ວ່າ ກາເຟນີ້ແຫຼະ ຍຳ ເອີ ນັ້ນແຫຼະ ທີ່ເຈົ້າເຫັນໃນຄລິບຫັ້ນ. ໂອ້ຍ ແລ່ນເນາະ ກົ້ນລົດກົ້ນລາງກັນນຳໝູ່ນີ້ແຫຼະ. ມັນຮັກສວນກາເຟ ກາເຟກໍນີ້ ກາເຟດີເດ້ ເພິ່ນມາແຕ່ງເອົາໄດ້ນີ້ ໝາກມັນເຫັນບໍ່ ໝາກມັນ ໝາກກຳລັງ ເອີ ເນາະ ເຫັນບໍ່ໝາກກາເຟ ມາເບິ່ງດູ ໝາກໃຫຍ່. ໂອ້ຍເນາະ ໄປເນາະ. ຮະ ຢູ່ສະຫວັນນະເຂດບໍ່ມີດອກ ບໍ່ມີຫວາ? ກະເຫັນຢູ່ເດ້ບໍ່ຕຽງ ມີບໍ່? ແຕ່ວ່າບໍ່ໄດ້ໄປແຕ່ເຫິງນະ ຢູ່ເຊໂປນເຮົາກໍມີຢູ່. ມີບໍ່? ມີຢູ່. ໂອ້ ຕິດຊາຍແດນຫວຽດນາມເຫັນຢູ່ ມີຢູ່ຈຸດໜຶ່ງ. ເອີ ນະ ເບິ່ງດູ ເບິ່ງດູ ມັນບໍ່ໃຫຍ່. ນີ້ມັນກຳລັງເລີ່ມອັນນີ້ເນາະ. ບໍ່ເລີ່ມແລ້ວ ໃຫຍ່ແລ້ວ ໃຫຍ່ແລ້ວບໍ່ນີ້? ເອີ ຈັກໜ້ອຍກໍສຸກແລ້ວ ປະມານເດືອນ 11 ນີ້ແຫຼະ ເດືອນ 10 ເດືອນ 11. ອັນນີ້ ຄື ໃຫຍ່ເນາະ ຄັກໄດ້ບໍ່ຊຽງ ເກັບປີນີ້ ຮູດໂລດນະເນາະ. ກໍບໍ່ຮູດແລ້ວ ແບບໃດກ່ອນ ເອົາ ແບບໃດ ເອົາ ເກັບ ໂຕມັນສຸກກ່ອນ ໂຕມັນສຸກກ່ອນ ແລ້ວກໍມັນສຸກຕໍ່ໄປ ແລ້ວກໍຈະເກັບໃໝ່ອີກ ເກັບ ມັນໂຕໃດສຸກກ່ອນກໍເກັບເອົາກ່ອນນະ ວ່າແລ້ວ. ໂລເທົ່າໃດ? 20 ປາຍ ດິບ ດິບນີ້ ເອີ ໂລ 20 ປາຍພັນໄດ໋. ເອົາ ແຫ້ງແສນປາຍ. ຖ້າສຸກແລ້ວ ຖ້າ ໂອ້ ສຸກມັນກໍ ບໍ່ໄດ້ບໍ່? ມັນສຸກແລ້ວຕອນນັ້ນ ສຸກແລ້ວຕົວດິບ ແບບໝາກແດງນະ ສຸກ ໝາກແດງ ສຸກນະ. ແຕ່ວ່າຖ້າເຮົາໄປຕາກແຫ້ງນະ ໂລແສນປາຍ ແສນ ໄປແຫ້ງ ຖ້າຂົ້ວກໍຕ່າງຫາກອີກ. ອໍ ເບິ່ງ ແຕ່ວ່າຈ້າງເກັບເດ້ ຈ້າງເກັບນີ້ 3000 ບໍ່? 3000 3000. ຈ້າງເຂົາ ຈ້າງເປັນກິໂລບໍ່? 3000. ມາເດີ. ໂອ້ຍ ເນາະ ເດືອນ 11 ເດີ ເດືອນ 11. ເອົາ ສົມມຸດວ່າເຈົ້າໄດ້ມື້ໜຶ່ງສອງສອບນີ້ ສອງສອບຊິມັນ 100 ໂລເນາະ 100 ໂລໄດ້ 300,000 ໄດ້ມື້ໜຶ່ງ ສອງຄົນຜົວເມຍເຈົ້ານີ້ 600,000 ນະ ມື້ໜຶ່ງ 600,000 ເນາະ. ໂອ້ ໂອ້ 10 ມື້ກໍ 6 ລ້ານແຫຼະ. ອ້າໂທ້ ຖິ້ມເລີຍກ້ອງ. ເຊົາ ເຊົາ. ມັນຄັກຕົງທີ່ວ່າ ເຮົາເກັບປີນີ້ປຶບ ເອີ ບັດປີໜ້າມາເປັນດອກອີກນະ ບ່າວຊຽງ. ເອົາອີກຄືເກົ່າ. ເອົາອີກຄືເກົ່ານະ. ບໍ່ໄດ້ຄືເຂົ້າເຮົາໄດ້ຊິມາກ່ຽວແລ້ວມາດຳໃໝ່ ຫວ່ານກ້າໃໝ່ ບໍ່. ອັນນີ້ເຮົາປູກ ເກົ່ານີ້ ປູກແລ້ວທີດຽວເນາະ. ແມ່ນ ລໍເກັບຜົນຜະລິດຢ່າງດຽວ. ຄັກ. 2 ປີກໍໄດ້ເກັບແລ້ວ. 10 ປີເລີຍ. ໂດຍ. ແຕ່ຂອງຂ້ອຍນະປະມານຊ່ຳນີ້ແຫຼະ ນີ້ຊ່ຳນີ້ ຊ່ຳນີ້ ປະມານນີ້ເນາະ. ຊ່ຳນີ້ ໄປສິ່ງໃດໄປ. ອັນນີ້ຈັກປີແລ້ວທ່ານນີ້? ໂອ້ ຫຼາຍເນາະ. ເປັນ 10 ແລ້ວ 10 ກວ່າປີແລ້ວ. ອໍ ໂທ້. ເຈົ້າໄລ່ເບິ່ງ ເຜື່ອ 10 ປີຄ່ອຍເກັບໄປ ເກັບໄປ. ເລື່ອງເຮົາກໍບໍ່ແມ່ນດອກ ເປັນຂອງແມ່ເພິ່ນ. ຂອງມູນນະ. ມູນ ບໍ່ທັນ ຄຳຄືບ້ານເຮົາກໍເຮັດເຂົ້າກໍເອົາຫຍັງກໍຂຶ້ນເລົ້າຢູ່ ຊິຂາຍບໍ່ກ້າໄດ້ ບັດນີ້ຍັງເປັນຂອງພໍ່ຂອງແມ່ຢູ່. ແມ່ນໆ ປະມານນັ້ນແຫຼະ. ຍັງຕ້ອງຖາມເພິ່ນກ່ອນເນາະ ແບບນັ້ນ. ກໍມາຊິຂາຍເຂົ້າໄປຫຼິ້ນບຸນກໍ ໂອ້ ຂໍນຳເພິ່ນແຫຼະ ເພິ່ນໃຫ້ ແບ່ງກັນເດ້ ເພິ່ນໃຫ້ສອບໜຶ່ງສອງສອບກໍວ່າກັນ. ນີ້ແຫຼະ ໂດຍ. ຄັກຢູ່. ດຽວນີ້ກໍເຮັດແຕ່ກາເຟກັບເຂົ້ານີ້ແຫຼະ ສວນ ກາເຟກັບໝາກອີ່ສັງນີ້ ໝາກທຸລຽນ. ໝາກຫຍັງຕົ້ນນີ້? ໃສ? ໝາກ ໝາກກະຈິ. ທຸລຽນ. ຂຶ້ນເດ້. ຄັກ ບ່າວຕຽງນີ້ແຫຼະ ບ່າວຕຽງມາຍາມໃດກໍສອນ ພີ່ນ້ອງເອີຍ ເບິ່ງ. ຄັກອີ່ຫຼີນີ້ເນາະ. ງາມ ຊິຮັກເບິ່ງນີ້. ມາເບິ່ງໃກ້ໆຢູ່ຫະ ໄດ້ມາແລ້ວເດ້. ເກັບໄດ້ ຂ້ອຍມາເນາະ ຕອນແລກຂ້ອຍກໍສະອອນ ຂ້ອຍກໍເກັບ. ໂອ້ ໂທ້ ຄັກເດ້. 10 ປີເດ້ນີ້ ຄັນປີທີ 4 ນີ້ ໂອ້ ປີທີ 3 ນີ້ ນີ້ກວ່ານີ້ ນີ້ ຕອນນີ້ມັນ 10 ປາຍປີຈົນເຖົ້າແລ້ວ. ຄັກອີ່ຫຼີເດ້. ບາດມັນສຸກພຸ້ນ ໂອ້ຍ ມາ ມາແດງງາມ. ມາຍາມນີ້ນີ້ບໍ່ເຫັນມາ. ມາຍາມສຸກນີ້ ສະອອນເດ້. ຊ່ວງ ໃກ້ໆກໍເຫັນເລີຍວ່າ ໂອ້ ອັນ ກາເຟນີ້ ເດືອນ 11 ເນາະ. ແຕ່ເພິ່ນສີດຢາຢູ່ບໍ່ນ້ອງ? ສີດແບບສີດແຕ່ຫຍ້ານີ້. ບໍ່ນະ ຢານີ້ນີ້. ບໍ່ ບໍ່ໄດ້ສີດ. ອັນນີ້ ມັນຄືບໍ່ເປັນເພຍເປັນຫຍັງເນາະ. ມັນທຳມະຊາດເລີຍເນາະ. ຂອງນ້ອງເມກກໍຄືເຂົ້າຫາກັນນັ້ນກໍ ບາງບ່ອນມີເພຍ ບາງບ່ອນບໍ່ມີ. ຄືຈັ່ງອັນນ້ຳໝອກລົງນັ້ນແຫຼະ. ໂອ້ຍ ທາກ ທາກ ທາກ. ບໍ່ ຄືເປັນ ມີທາກໄດ້ຢູ່ນີ້. ມີ ຄືເປັນນຶບໆຢູ່ດອກ. ຢ່າລະຈ້ະ. ອອກກ່ອນນະ ອອກກ່ອນ ອອກກ່ອນ. ດຽວນີ້ມີແລ້ວ. ຢ່າລະ ຊຸ່ມເລີຍ. ບ່າວບຸນນີ້ໝານຂະໜາດ ບ່າວບຸນນະ. ກໍເຈີເລີຍ ຫອມນະ. ຢູ່ເຊໂປນກໍເຈີຢູ່ ມີຢູ່ເຊໂປນຕອນນັ້ນກໍ ມີບໍ່ເຊໂປນ? ເຂົ້າໄປຕາດສະແລນກໍພໍ້ຢູ່ໃດ໋. ນັ້ນກໍຢູ່ກົກກ້ວຍບໍ່ຕອນນັ້ນກໍ. ບ່າວບຸນນີ້ ໂອ້ ລົງມາພີ້ກໍຈັບກ່ອນໝູ່ເລີຍເພິ່ນນະ. ບັດຂຶ້ນໄປນາກາຍ ນັ້ນກໍນັ່ງຢູ່ເທິງຄອນພຸ້ນເບາະ. ໄຕ່ຂຶ້ນໄປຫາລາວ. ກິນດີເອີ. ກິນດີ ມັນຫອມນະ. ມັນຫອມເນາະ ສະແດງວ່າເນື້ອຫວານເນາະ. ເອົາ ພີ່ນ້ອງເອີຍ ໄປຊະ ອອກນອກໄປ ຢ່າມາຢ້ານ. ນີ້ ບ່າວຕຽງ ໃສ ນີ້ ວ່າຊິອອກນີ້. ໝາກສຸກບໍ່? ນີ້ ໃກ້ເພີ່ມ ກຳລັງເພີ່ມນີ້. ເອົ້າ ນີ້ ລອງເບິ່ງ. ເອົາ ໄປລອງກິນເບິ່ງ. ຫຍ້ຳໄດ້ເລີຍບໍ່ນີ້? ຮະ? ອັນ ກິນເລີຍກໍໄດ້ ບໍ່ໄດ້ສີດຢາເນາະ. ບໍ່ໄດ້ສີດ ບໍ່ໄດ້ສີດບໍ່? ກິນເລີຍກໍໄດ້. ກິນເລີຍ. ໂອ້ ຫວານແທ້. ແຮງເວົ້າແຮງຍືງບັດ ບໍ່ແມ່ນລະ ຂ້ອຍລອງຊິມກ່ອນ ເຈົ້າຢ່າມາຕົວະຂ້ອຍວ່າຫວານ. ຢ່າເດ້ ບໍ່ແມ່ນກິນເດ້. ຫວານເດ້. ຮະ? ກິນແຕ່ເປືອກ. ໄດ້ຊິມເລີຍຫວານ. ບໍ່ ຂ້ອຍແຮງກິນກ່ອນເຈົ້າ ຂ້ອຍມາຕະຫຼອດ. ຕົວະຂ້ອຍບໍ່ຈັກດອກນີ້. ຈະມາຕົວະຂ້ອຍວ່າຫວານ. ຫວານເດ້. ໄປເວົ້າ ຫວານ ຂ້ອຍກິນເບິດເຄິ່ງໜຶ່ງເລີຍ. ມັນບໍ່ທັນອັນນີ້ ແຮງສຸກ ແຮງ ບໍ່ຫວານເດ້ ບໍ່ຕຽງ ບໍ່ໄດ້ຕົວະເດ້. ແຮງອັນນັ້ນແຫຼະ. ມາຊື້ດິນແຖວນີ້ຕິ. ຫວານ. ໂຮມເງິນມາຊື້ດິນໄວ້ເດີ ປູກກາເຟແຖວນີ້. ປູກແຖວນີ້ຊະ. ອໍ ເນາະ. ມາໝົດ. ແລ້ວຈະວ່າ ຄັກອີ່ຫຼີ ຫາໃຊ້ໄດ້. ຕົ້ນກາເຟອ້ອມເຮືອນນີ້ມັກຄັກສຸດເດ້. ບັນຍາກາດ. ອ້ອມເຮືອນມີແຕ່ເງິນເດ້ ບໍ່ຖຽງເອີຍ. ແບບເຮົາດູແລທີດຽວແລ້ວ ໂດຍ ເກັບຕະຫຼອດເນາະ. ເກັບຕະຫຼອດຊາດ. ດິນບ້ານເຮົາປູກບໍ່ໄດ້ບໍ່? ແຕ່ຢູ່ຫຼັງເຮືອນກັນນັ້ນເດ້ ແບບໄປເບິ່ງ. ປູກຢູ່ບໍ່? ປູກ. ເຮືອນລາວປູກຢູ່. ໃບກູດຫົວຍອງໆ ຄືລູກສາວເລີຍນະ ໃບຕົ້ນກາເຟ. ໃບກູດຮ້ອນແຮງເດ້ ໄໝ້ເລີຍ. ມັນ ໂອ້ຍ ອາກາດ ຄືເວົ້າພີ່ນ້ອງເອີຍ ເພາະອາກາດມັນຮ້ອນເນາະ ແຖວບ້ານເຮົາ. ມັນຮ້ອນ ມັນລວກນະ ແຕ່ວ່າເພິ່ນເລີ່ມຟື້ນມາແລ້ວ. ບໍ່ແມ່ນເຂັນຂາ ເພາະວ່າມັນບໍ່ມັກເຂດຮ້ອນເດ້. ເຂດເຢັນເດ້ ກາເຟນີ້. ຄັນຮ້ອນໃບມັນຊິກູດໂລດບໍ່? ໂດຍ ປະມານ 20 ປາຍນີ້ຢູ່ໄດ້ນະ 20 ປາຍອົງສາ. ປາຍເດ້ 24 25. ບ້ານເຮົາມັນ 40 ບໍ່ ຊ່ວງນັ້ນບໍ່ ຊ່ວງສົງການ. ບໍ່ໄຫວຕິ. ກູດເຂົ້າເລີຍບັດນີ້ ແຕ່ວ່າເລີ່ມຟື້ນມາແລ້ວ ບັດນີ້ມັນຝົນຕົກໃສ່ເລີ່ມຟື້ນ. ໂດຍ. ມັນຈະກະດັນນະ ແຕ່ມັນຮ້ອນຫຼາຍກໍໄດ້. ກໍຟັງເບິ່ງ ຟັງເບິ່ງ ອີກປີສອງປີ ຖ້າມັນນັ້ນກໍ ທົດສອບເບິ່ງກ່ອນເນາະ. ທົດສອບເບິ່ງ. ຖ້າມັນຜ່ານແລ້ວກໍ ປີລະປູກ. ຮະ? ກະໃສກະດຳເດືອນນຳ ໄດ້ບໍ່? ສອງສາມເດືອນນີ້ນະ. ບໍ່ ຕົວປູກກ່ອນຫັ້ນນະ. ຕົວປູກກ່ອນນັ້ນກໍເປັນດອກເລີຍ. ດອກເລີຍ. ແຕ່ຈັກຊິຈັບບໍ່ຈັບເດ້. ປີປາຍກະເປັນດອກ. ຫາກໍໄດ້ປີໜຶ່ງ ຕອນນັ້ນນຳພໍ່ນ້ອງເມກເອົາໃຫ້ແຕ່ກ່ອນກໍສູງເລີຍ ພຽງແອວ ຕົວເພກາງ. ມັນ 3-4 ປີ 3-4 ປີ. ຕົວນ້ອຍ. ໂດຍ 4 ປີກໍເປັນແລ້ວເຕັມເລີຍ ມາໂຕ. ໂອ້ເນາະ. ແຕ່ໄປເບິ່ງຂອງນ້ອງເມກ ມັນໃບກ້ານຍາວ. ເຂົ້າໄປເບິ່ງເຮືອນນ້ອງເມກ ໂອ້ ສະອອນເນາະ ຈົນເຕັມເລີຍ ມາ. ຍັງບໍ່ທັນມີແຟນນະວ່າ ນ້ອງສາວຍັງມີຢູ່ເດີ. ເບີ ນ້ອງສາວ. ມີຢູ່ໄດ໋. ອັນບໍ່ລີເວົ້າຫັ້ນບໍ່? ໂອ້ ງາມໄດ໋ເມກເອີຍ ງາມໆ ນ້ອງສາວເພິ່ນ. ໂອ້ ອັນນ້ອງນຸ່ນບໍ່? ໄດ້ຢູ່ບໍ່? ໄດ້ຢູ່ບໍ່? ນ້ອງສາວບໍ່? ໂດຍ. ນ້ອງນຸ່ນກໍແມ່ນ ນ້ອງຝາຍກໍແມ່ນແລ້ວ. ໂອ້ຍ ໄດ້ມີກ່ອນ. ຮູ້ແລ້ວເຈົ້າ. ໃຊ່ເດີ ນ້ອງສາວບໍ່? ອັນໃດ? ພີ່ຊອຍ ໂດຍ ເອົາມາ ຄິດວ່າຊິເອົາມາຖອກໃຫ້ ໂອ້ຍເນາະ. ຢ່າຢູ່ຊື່ເນາະ ຍັງໄດ້. ກໍມີຫຼາຍຄົນຢູ່ຕິ. ສອງຄົນ. ສອງຄົນ ເຈັບ. ເປັນສາວສອງຄົນ. ເປັນມີຫຍັງຫຼາຍ ໄປລ້ຽງເອົາ. ຄົນໜຶ່ງກໍຍັງຮຽນຢູ່ບໍ່? ໂອ້ ຍັງຮຽນ ພໍກັນເດ້ນີ້. ອັນນີ້ກໍຈົບໄອທີ ອັນນັ້ນກໍຈົບໄອທີນີ້ ໂອ້. ໄອທີເບິດສອງ. ໄອທີເບິດສອງ. ກາແຟມາເລີຍ. ອັນນີ້ກໍຈັກໜ້ອຍກໍເປັນນັກຮ້ອງເບີໜຶ່ງຂອງປະເທດລາວ ຊິງເກິນໃໝ່ກຳລັງຊິອອກ. ພີ່ນ້ອງເອີຍ ເອົ້າ ບັດນີ້ຊິໄດ້ເປັນແກ້ວດອງ ໂອ້ ເຮ່ພາຂວັນເມືອແຕ່ພີ້ ບໍ່ຫ່ຽວເບິດບໍ່ເນາະ. ແຕ່ສະຫວັນນະເຂດມາພີ້. ໂດຍ. 6 ຊົ່ວໂມງ ໄປກັບບໍ່ຕູນມາເລີຍ. ໃຊ່ ອ້າຍເມືອ 3-4 ຊົ່ວໂມງ. ໄປກັບບໍ່ຕູນບໍ່ ເມືອໄດ້ 6 ຊົ່ວໂມງ. ພີ່ນ້ອງເອີຍ ເຮົາໄປແລ້ວພັກຜ່ອນຫຼາຍ ແວ່ນີ້ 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 ຖ່າຍຄລິບນະ. ນອນເຮືອນກະ ອັນນີ້ພີພາສາເດ້. ຫຶ? ອັນນີ້ມັນພີພາສາ. ໃກ້ໆພີພາສາ. ກໍຊິໄດ້ອົບອຸ່ນເດ້. ອົບອຸ່ນດີ. ໂອ້. ເອົ້າ ຄືຍາຍອັນນ້ອງອູນ້ອງອີຫັ້ນເດ້. ລາວວ່າລາວເມືອນອນເຮືອນນັ້ນ ນອນບໍ່ຫຼັບ. ລາວອອກມານອນນາລະ ພີພາສາຮອບເລີຍ ຖຽງລາວ. ໂອ້ ເຮືອນກອບໆແບບໆຢູ່. ນອນຫຼັບສະບາຍລະ ມັນອຸ່ນລະວ່າ. ມີຄົນເບິ່ງເນາະ ສະບາຍໃຈລະວ່າ. ກິນ ຮະ ກິນ ຈັ່ງໃດລະວ່າອຸ່ນ ມັນຄືວ່າອຸ່ນໃຈບໍ່ ຫຼືວ່າຈັ່ງໃດ? ອຸ່ນໃຈ ມັນເປັນ ມັນອຸ່ນໃຈ ອຸ່ນໃຈ ອຸ່ນໃຈນະ ຄືບໍ່ໄດ້ຄິດອີ່ຫຍັງ. ອ້າຍ ບາງຄົນອື່ນພັດຢ້ານ ບັດນີ້ ໂອ້ຍ ມາໃກ້ປາສາດ ລາວພັດອຸ່ນ ລາວເຄີຍຢູ່ ໜ້າລາວຕິດປາສາດໄປນີ້ ປາສາດນີ້ແຫຼະ ແຕ່ວ່າຖຽງນາລາວຢູ່ນີ້ຊີ້ນະ. ບໍ່ສຽງບໍ່ເຫັນເດ້ເນາະ ບໍ່ເຫັນໄດ້ເນາະ ໂລ່ງເນາະ. ດຽວພາເພິ່ນໄປເບິ່ງໂລ່ງອີກ ເອົາ ເອົາແລ້ວ ບາດນີ້ ໂລ່ງຕັ້ງໄວ້ ປາສາດຢູ່ພີ້ນັ້ນ ໂລ່ງຕັ້ງໄວ້ເລີຍ ເອົາສົບຄົນໃສ່ນີ້ ບໍ່ໄດ້ຝັງ ບໍ່ໄດ້ຫຍັງ ຕັ້ງກອງເອົາໄວ້ເລີຍ ຄົນຢູ່ໃນຫັ້ນແຫຼະ. ທີ່ອັນເຈົ້າຖ່າຍຫັ້ນບໍ່? ນັ້ນແຫຼະ. ໂອ້ ເບິ່ງບໍ່? ເຫັນຢູ່ ພາໄປເບິ່ງ ຂອງແທ້ ຂອງແທ້ ໜຶ່ງດຽວໃນປະເທດລາວ. ແຕ່ເຮືອນນີ້ມັນມີເດ້. ຕັ້ງໄວ້ໃນກາງ ໃນຮິມເຮືອນຮິມຊານນີ້. ໂອ້ ເປີດກໍເຫັນນັ້ນເດ້. ບໍ່ ຍິ້ມໃສ່ ເປີດແລ້ວກໍຄົນຍິ້ມ. ອ່ະ ກໍຄົນກໍນອນຢູ່ຫັ້ນແຫຼະ. ຄົນນອນຫັ້ນ ຄົນຕາຍນະ. ຄືນັ້ນໄດ້ຫັ້ນ. ເປີດຝາໂລງມາກໍແບບຍິ້ມໃສ່ເລີຍ. ໂດຍ ເນາະ. ເອົາແບບໃດນັ້ນນະ ເພິ່ນບໍ່ເຜົາບໍ່? ບໍ່ເຜົາໄດ໋ ບໍ່ມີເຜົາ. ຕັ້ງຢູ່ຫັ້ນແຫຼະ. ຕັ້ງ ຄ້າຍໆວ່າ ກໍຄືບ້ານເຮົາກໍຄົນຕາຍມີແຮງນະ. ອໍ ແຕ່ບ້ານເຮົານີ້ຝັງແມ່ນບໍ່? ແມ່ນ ແຕ່ອັນນີ້ເອົາໃສ່ໂລງໄວ້ແລ້ວໄປຕັ້ງໄວ້ເລີຍນະ. ຍົກຕົວຢ່າງຄືຜູ້ຕາຍ ເຫັນພາບເລີຍ ຜູ້ຕາຍກ່ອນເນາະ. ຕາຍກ່ອນ ສົມມຸດວ່າຍົກຕົວຢ່າງຜູ້ຕາຍກ່ອນນະ ໄປວາງໄວ້ຊີ້ ຕັ້ງໄວ້ຊື່ໆນີ້. ບັດຍົກຕົວຢ່າງຜົວຕາຍ ບັດເມຍຕາຍ ເອົາໂລງໄປຕັ້ງຊ້ອນກັນໄວ້. ໂອ້ ຊ້ອນໄວ້ນຳກັນ. ບັດລູກຫຼານຕາຍຊ້ອນກອງກັນຄືກອງຟືນຫັ້ນນະ. ແມ່ນຄືກອງຟືນ ຄອບຄົວດຽວກັນປະມານ ຍັງເຫັນກໍຊິພາໄປພຸ້ນເນາະ ນີ້ໃກ້ໆນີ້. ອັນນີ້ໃກ້ໆແລ້ວນີ້ ວ່າຄັນໄປທາງນັ້ນເຫັນ ມັນຊິຕິດຕາ ພາສາບ້ານເຮົາ. ໂດຍ. ພາໄປທາງພຸ້ນ. ເວົ້າເບິ່ງໃນຊ່ອງຂ້ອຍກໍໄດ້ ຕະຫຼາດ ແຕ່ບໍ່ມີຂາຍເດ້ຫັ້ນ ເຕັມອັນເນີ້ຍຢູ່ ຊ່ອງຕຽງກໍມີຢູ່ ບໍ່ມີເຄື່ອງ ບໍ່ມີເຄື່ອງຊື້ ເຕັມ ເຄີຍໄດ້ມື້ໜຶ່ງ ຕະຫຼາດບ້ານເຮົາ ຢູ່ໃກ້ໆ ກໍໄປຍ່າງໃກ້ໆນີ້ກໍບໍ່ຍາກ ຫາແນວເວົ້າ ໄດ້ຢູ່ ຂ້ອຍກໍບໍ່ຍາກດອກ ແຕ່ເບິ່ງກ່ອນ ໄປເອົາ ຢ້ານເວລາຫັ້ນແຫຼະ ເບິ່ງກ່ອນ ມື້ໜ້າ ມື້ໃດ ເວລານັ້ນກໍ ມື້ໜ້າມັນບໍ່ໄດ້ມີໄດ໋ ມື້ໜ້າ ມື້ນີ້ແຫຼະ ມັນໃກ້ໆນະ ບໍ່ຮອດກິໂລ ນີ້ ແມ່ນ ທາງຜ່ານບໍ່ເນາະ ທາງຜ່ານເຮົາ ມັນບໍ່ເປັນຫຍັງ ຂ້ອຍເມືອ ຖາມເບິ່ງນ້ອງເມກ ຂ້ອຍເມືອແຕ່ລະເທື່ອ 6 ໂມງແລງຂ້ອຍເມືອນະ 5 ໂມງຂ້ອຍກໍເມືອ ອັນນີ້ໄປສັງນີ້ ນີ້ຍັງທ່ຽງຢູ່ ຍັງບໍ່ຮອດບ່າຍໂມງ 12 ໂມງ ແມ່ນບໍ່ເຕ ເຈົ້າຢ້ານ ເຈົ້າກໍບອກຕົງໆ ເຈົ້າຢ່າອ້ອມ ເຈົ້າບໍ່ຕ້ອງເວົ້າເລື່ອງເວລົມເວລາ ໂອ້ຍ ບໍ່ວ່າສຽງໃດ ບໍ່ມີຫຍັງ ບໍ່ມີຫຍັງ ບໍ່ຢ້ານ ເອົາໄປເບິ່ງ ນັ້ນແຫຼະ ເພິ່ນຜ່ານ ກໍແລ້ວແຕ່ດອກແຫຼະ ແລ້ວແຕ່ ແຕ່ວ່າທາງອອກໄປທາງພຸ້ນ ເຮົາເຂົ້າມາກິນນີ້ບໍ່? ເຂົ້າທາງນີ້ກໍໄດ້ ທາງຜ່ານນີ້ ບໍ່ ທາງນີ້ບໍ່ຢາກຄັກປານໃດ ເພາະວ່າສວນເຂົາມັນບໍ່ມີທາງໄປ ທາງນັ້ນກໍໄດ້ຢູ່ ເນາະ ໄດ້ຢູ່ນີ້ ບໍ່ຮອດກິໂລໜຶ່ງນະ ບໍ່ຮອດກິໂລໜຶ່ງ ໄປເບິ່ງ ແຕ່ວ່າກັນຢູ່ກັນດອນບໍ່ ທົ່ງວາຍນີ້ແຮງຄັກ 200 ຢູ່ແຄມທາງເລີຍເດ້ ຢູ່ແຄມທາງແບບນີ້ນະ ແບບກັນດອນ ຖ້າຂັບລົດຜ່ານໄປມັນກໍພຸລຸພຸລຸຢູ່ ຢູ່ກັນດອນເນາະ ກັນດອນກໍ ໂອ້ ນັ່ງຈະເທີນນັ້ນແຫຼະ ແຕ່ບໍ່ເປັນຕາຢ້ານປານໃດ ຄືບໍ່ເປັນຕາຢ້ານດອກ ໄປກັບອ້າຍນ້ອງຫັ້ນດຶງໃສ່ກັນ ຊິແລ່ນໜີກໍດຶງໃສ່ກັນ ບໍ່ຕ້ອງແລ່ນ ໄປພີບຊາບ້ານທົ່ງວາຍຕອນນັ້ນ ເຂົ້າໄປເລີຍເດ້ ກັບບ່າວຕຽງ ກໍໄປສອງຄົນຕອນນັ້ນ ກັບບ່າວເຈັບ ກໍບໍ່ຢ້ານ ຍ່າງໄປເລີຍ ກໍສ່ອງເຫັນເທົ່ານັ້ນ ເພິ່ນກໍຮູ້ນະ ເຮົາກໍໄດ້ ເນາະ ເປັນໂລງໃໝ່ກໍມີກິນແດ່ ມາແຕ່ຕອນກັນມາໃໝ່ໆ ຫັ້ນກໍບໍ່ໄດ້ໜ້າໄດ້ຫຼັງນະ ຫາຖ່າຍແຕ່ລົງ ບໍ່ເຄີຍເຫັນເດ້ ພີ່ນ້ອງເອີຍ ຖ່າຍນຳເຮືອນອີກໄດ໋ ແລະສິ່ງທີ່ແປກໃໝ່ຢ່າງໜຶ່ງຄື ຊື້ໄວ້ ບ້ານເຮົານີ້ຕາຍແລ້ວຈັ່ງເອົາໂລງມາໃສ່ແມ່ນບໍ່? ຢູ່ພີ້ນະສັ່ງມາໄວ້ເລີຍ ທັນໄດ້ຕາຍນະ ຄົນຍັງເປັນໆຢູ່ນີ້ ເອົາມາໄວ້ພິງຂ້າງເຮືອນນະ ເອົາມາໄວ້ ຖ້າຕາຍແລ້ວກໍໃສ່ເລີຍນະ ມາຕຽມ ຄົນແກ່ເດ້ ຕຽມຖ້າຕາຍ ອັນນີ້ມັນບໍ່ດີນະ ຍັງບໍ່ດີ ບ້ານເຮົາ ໂອ້ ເອົາມາຊັ່ງໂລງວ່າເນາະ ຢູ່ພີ້ບັດບໍ່ ກັບກັນເນາະ ກັບຕຽມໄວ້ ແຊງ ກັບ ກໍແມ່ນຄວາມເພິ່ນເດ້ ຢູ່ພີ້ກໍແປວ່າ ເຮົາຕຽມໄວ້ຈັ່ງໃດເຮົາກໍໃສ່ຄືເກົ່າເດ້ ໃສ່ໄວ້ພຸ້ນ ເອົ້າ ບໍ່ແມ່ນກົວມື້ນັ້ນ ພໍ່ເຖົ້າອັນລາວເຖົ້າແລ້ວ ບັດນີ້ຢູ່ບ້ານປາລາຍນະ ບັດນີ້ເຂົາກໍໃສ່ຊ່າງໂລງ ນີ້ບໍ່ແມ່ນວ່າໄອ້ຕົ້ນເດ້ ພໍ່ເຖົ້າເອີຍ ກຽມ ເອົາໂລງມາຕັ້ງຂ້າງໄດ້ບໍ່? ໄປຕັ້ງແລ້ວກຽມ ພໍ່ເຖົ້າລາວເຖົ້າແຮງເລີຍ ໂອ້ຍເນາະ 80 90 ປີ ຄືຄົນເຖົ້າແຮງນະ ທັນໄດ້ຕາຍນີ້ກໍເອົາໂລງມາຕຽມຖ້າຕັ້ງໄວ້ຂ້າງໆໂລດນະ ແຕ່ໃດເຂົາກໍຮູ້ແລ້ວນະ ລາວຮູ້ແລ້ວວ່ານີ້ຂອງລາວນີ້ ຂອງຂ້ອຍລາວວ່າ ລາວຮູ້ແລ້ວ ຂອງຂ້ອຍແລ້ວນີ້ ຮູ້ຢູ່ເນາະ ກໍບໍ່ຄືບ້ານກໍໂພດໂອ້ ວ່າກັນເນາະ ລູກເສືອຂ້ອຍແລ້ວ ເປັນຢາຄືກັນນະ ກໍຕົວຢ່າງວ່າລາວໄຂ້ແບບບໍ່ສະບາຍ ເອົາໂລງມາໃສ່ ບາງທີລາວກໍຫາຍດີນະ ລາວກໍຫາຍ ຕາມຄວາມເຊື່ອເນາະ ຄວາມເຊື່ອ ເວົ້າງ່າຍຄືເຮົາຕຽມໄວ້ວ່າເອົາໄປເອົາມາຄືຊ່ວງຊິຕາຍ ເຮົາບໍ່ຕາຍວ່າຊັ້ນເນາະ ໂດຍ ມັນເປັນປະມານນັ້ນນະ ແກ້ເຂັດ ແກ້ເຂັດ ແກ້ເຂັດເນາະ ແກ້ເຂັດ ປະມານນີ້ ແຕ່ກໍບໍ່ເຂັດແລ້ວ ຖ້າຕາຍອີ່ຫຼີກໍໃສ່ອີ່ຫຼີ ຕຽມພ້ອມເລີຍເດ້ ຕຽມພ້ອມ ຖ້າຕາຍອີ່ຫຼີກໍໃສ່ໂລງອັນນັ້ນແຫຼະ ບໍ່ໄດ້ແກ້ເຂັດຈັກດີແຫຼະ ຂອງແທ້ ກໍດີຄືກັນແຫຼະເນາະ ເຮົາຊິໄດ້ເຫັນບໍ່ ຊິໄດ້ເຫັນວ່າໂລງເຮົາເປັນ ງາມຫຼືບໍ່ງາມເນາະ ເຮົາທັນໄດ້ຕາຍເດ້ ງາມບໍ່ງາມ ຂີ້ຮ້າຍ ດອນຊາເດ້ ເຮົາໄປຊອງເງິນ ເພິ່ນກໍຫາສັ່ງໂຕງາມເດ້ ເພິ່ນວ່າ ຈຶ່ງເອົາເດ້ ລາວສັ່ງໄວ້ເນາະ ຕ້ອງເອົາເຂົ້າ ສັ່ງມາອີກໄດ້ ບາງຄົນກໍວ່າ ໂອ້ ສັ່ງໂລງ ເຮັດລາຍແບບນີ້ ຕ້ອງມີເຂົາແບບນີ້ ມີແນວນີ້ ສີແບບນີ້ ລາວບອກນະ ແຕ່ຍັງບໍ່ທັນຕາຍ ໃກ້ເຮືອນ ພໍດີຕອນນີ້ລາວຕາຍແລ້ວ ຕາຍແລ້ວບໍ່ ຕາຍແລ້ວບໍ່ ຕາຍ ແຕ່ວ່າບໍ່ໄດ້ໃສ່ ອ້າວ ເອົາໄມ້ຕອກຊື່ ລາວຕາຍນີ້ຢູ່ຂ້ອຍນີ້ ໂອ້ ຕອນນັ້ນໂລງກໍປ້າຊື່ນະ ຕອນເພິ່ນມາເວົ້າມື້ນັ້ນ ຊິໄດ້ຕຽມໂລງມາຄັກໆ ບໍ່ໄດ້ໃຊ້ເນາະ ບໍ່ໄດ້ໃຊ້ ເພິ່ນຕາຍໂຫງເດ້ ຕາຍດີເດ້ ຕາຍບໍ່ດີ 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 ຕາຍໂຫງ ຈະເປັນໂລງຫີນໄດ໋ ໂອເຄ ເປັນຫີນປູນເນາະ ຄືອັນທໍ່ນ້ຳເຮົານີ້ນະ ທໍ່ຫ້ອງນ້ຳ ແບກຈົນ ແບກກັນຈົນສີ່ຫ້າ ປູນ ຄົນບໍ່ໄດ້ດອກ ໃຊ່ວ່າອາໄສວ່າປິດໄວ້ຫັ້ນເລີຍເດ້ ຕະຫຼອດຊີວິດ ຕະຫຼອດ ອັດປູນໄປແລ້ວເນາະ ອັດໄປເລີຍ ແກະເບິ່ງຄືກັນ ແກະຢູ່ບໍ່ ເຮັດບຸນ ຕອນ 3 ເດືອນນີ້ນ້ອງໄປແກະພໍນ້ອງເອ ເຄີຍໄດ້ຍິນ ແກະເບິ່ງ ໂອ້ ເຫຼືອແຕ່ ບ້ານເຮົາມີແຕ່ຝັງດິນເລີຍຫັ້ນນະ ເກັບໄປ ແກະມາອີກແລ້ວ ເຫັນມັນໜ້າຕາ ເອົາມາລ້າງອີ່ຫຍັງແລ້ວນີ້ ບໍ່ເຈັບເຫັນຢູ່ ຫັນໃນຄລິບ ຊ່ອງເພິ່ນມີຢູ່ ເຫັນເບິດ ເລີຍ ກະດູກປານນັ້ນ ຖ່າຍຈີ່ເລີຍແບບນີ້ເລີຍນະ. ບໍ່ຈີ່ກໍໄດ້ຄືເກົ່າ ບໍ່ໄດ້ ມັນກໍເຫັນແລ້ວ ມັນເປັນພາບແບບຄວາມຮຸນແຮງນີ້ກໍບໍ່ໄດ້ ດຽວນີ້ກໍຍັງຢູ່ ຍັງຢູ່ ລົບແລ້ວ ລົບແລ້ວ ໃສ ມັນບໍ່ແດງບໍ່ ແບບຖ່າຍສົບລົງໄປ ຄັນຖ່າຍກໍແດງ ກໍບໍ່ເຫຼືອເລີຍ ເຮົາ ບໍ່ໄດ້ ບໍ່ໄດ້ເນາະ ແຕ່ໄປໃນງານເປັນໂດງເປັນເຫຼື້ອມຊື່ກໍຍັງໄດ້ ບໍ່ໄດ້ດຽວນີ້ ບໍ່ ໄຟແສງສີຍັງມິບໆໆ ກໍບໍ່ໄດ້ເລີຍ ຍາກ ຖ່າຍຍາກ ໂລ່ງຍັງໄດ້ບໍ່ ກໍຖ່າຍ ໂອ້ ເຫັນເບິດ ລອງໄປເບິ່ງຄາວດຽວ ໄປຊະ ເອົາເນາະ ດຽວນັ້ນກະ ດຽວຈັ່ງໄປຕິດຕາມເບິ່ງນຳກັນເນາະ ກໍຊິບໍ່ວ່າເຮົາບໍ່ ຮະ ພາໄປໃສບໍ່ ພາບໍ່ສຽງມາຄັ້ງແລກ ພາໄປເບິ່ງໂລງຕິ ໂອ້ ຊິເປັນຫຍັງ ກໍຢາກເບິ່ງເນາະ ຮະ ເບິ່ງນຳກັນແຫຼະເນາະ ພາລຸງພີ່ນ້ອງ FC ກໍເບິ່ງນຳກັນແຫຼະ ເຮັດໄດ້ ຢາກເຫັນນະ ຢາກເຫັນ ຢາກໄປບໍ່ ໄປ FC ຊິວ່າ ຍາກຂ້ອຍນະ FC ຊິດ່າ ບໍ່ກ່ຽວໄດ໋ພີ່ນ້ອງ ມາທ່ຽວ ພາໄປເບິ່ງໂລງ ເພາະວ່າບໍ່ທ່ຽວແຕ່ຄັ້ງແລກຕອນນັ້ນກໍ ເພິ່ນກໍວ່າຢູ່ເນາະ ເພາະວ່າເຮົາກໍບໍ່ເຄີຍເຫັນເນາະ ບ່າວນົງພາຂ້ອຍໄປເບິ່ງຕອນນັ້ນກໍ FC ວ່າ ໂອ້ຍ ພາບໍ່ຕຽງໄປເບິ່ງແນວຂວັນອ່ອນຢູ່ ເສຍຂວັນໝົດແລ້ວຫວາ ເສຍຂວັນ ແຕ່ກໍບໍ່ ອັນນັ້ນຂ້ອຍຢາກໄປເອງເດ້ ບໍ່ເປັນຫຍັງ ເປັນຫຍັງເນາະ ເຮົາຢາກໄປເອງເນາະ ເຮົາຢາກໄປເບິ່ງ ໄປເບິ່ງ ຊິເປັນຄັ້ງແລກໃນອີກເດ້ນີ້ເນາະ ເອົາ ແຖວເຊໂປນຍັງບໍ່ມີບໍ່? ບໍ່ມີນະ ບໍ່ມີ ປະເທດລາວເຮົານີ້ ບໍ່ມີ ບໍ່ ບໍ່ມີ ໄປແລ້ວບໍ່ມີດອກແນວນັ້ນ ໂອ້ ໄປເຈີແຖວເຮົາໄປນະ ມີທີວີ ມີເຮືອນ ມີຕຽງ ມີຕູ້ ຈື່ບໍ່? ມີ ແຕ່ວ່າເຂົາບໍ່ໄດ້ຕັ້ງໂລງໄວ້ ແຕ່ວ່າ ບໍ່ໄດ້ຕັ້ງເລີຍ ຕັ້ງ ຢູ່ກອງເຮືອນ ຢູ່ກອງຕອນນັ້ນ ຕອນນັ້ນ ໃນຕາລາງ ແຕ່ວ່າ ຢູ່ກອງເຮືອນ ແຕ່ວ່າມີເຮືອນ ມີຕູ້ ເສື້ອຜ້າຫຍັງຄັກແນ່ ທີວີ ທີວີ ເຂົາຟັງບໍ່ ຫຼືບໍ່ໄດ້ຟັງ? ບໍ່ໄດ້ຟັງ ຕັ້ງ ບໍ່ໄດ້ຟັງ ຕັ້ງຄືກັນ ຕັ້ງຄືກັນ ແຕ່ຊົນເຜົ່າອັນດຽວກັນເນາະ ເຜົ່າຊົນເຜົ່ານັ້ນ ແງະ ເຜົ່າແງະ ເຜົ່າລິດນະ ອັນນີ້ເຜົ່າກະຕູ ຊົນເຜົ່າກະຕູ ແຕ່ເພິ່ນຕັ້ງລຽນເລີຍ ຄືວ່າສົບ 10 ສົບກະ 10 ສົບລຽນກັນ ຍາດຕິ ແຕ່ວ່າຕ້ອງເປັນຄອບຄົວດຽວກັນເນາະ ໂດຍ ຄອບຄົວດຽວ ຍາດຕິພີ່ນ້ອງ ເປັນປູ່ເປັນພໍ່ເຖົ້າແມ່ເຖົ້າຫຍັງຫັ້ນນະ ເຮັດເປັນທານຂຶ້ນໂລດນະນີ້ເນາະ ປະມານເຈັດຄົນ ເຈັດສົບ ຄືຊິແບບກຽດແຄ້ນກໍຢູ່ໝ່ອງເກົ່າກັນແດ່ເນາະ ໂດຍ ຢູ່ຫັ້ນແຫຼະ ຄອບຄົວດຽວກັນເດ້ ຖ້າວ່າຜູ້ໃດບໍ່ມີແດ່ກະໂລງໄມ້ ຖ້າຜູ້ມີແດ່ກະໃສ່ໂລງນັ້ນແຫຼະ ເອົ້າ ໂດຍ ໂດຍ FC ກະຈອດກັນກວາຍ 100 ບໍ່ມີບໍ່? ແລ່ນເລີຍຢູ່ເນາະ ລົດນີ້ກະດ້າມໄດ້ເນາະ ເນາະ ໄດ້ ໄດ້ຢູ່ ຂຶ້ນ ໄປບໍ່ ຝົນເດ້ ໄປ ຄັນນັ້ນກໍໄປເບິ່ງໄປ ເບິ່ງນຳກັນເນາະ ເຂົ້າທາງຍາກແດ່ ເພິ່ນໄປເຮັດວຽກຈັກຕິ ກໍບໍ່ເປັນຫຍັງ ນ້ອງເພິ່ນພັກໜ້ອຍໜຶ່ງ ເພິ່ນເຮັດເລັກໆນ້ອຍໆຊື່ດອກ ໂດຍ ກໍເຮັດປົກກະຕິຢູ່ແລ້ວ ຄົນທ້ອງເຮັດຫຍັງບໍ່ໄດ້ ມີແຕ່ຜົວແຫຼະໃສ່ ມາເບິ່ງໄປ ເຂົ້າມາແລ້ວກໍມາເບິ່ງເຮືອນເບິ່ງຊານເພິ່ນ ມາຮອດແລ້ວກໍມາເບິ່ງເຮືອນຊານເພິ່ນເປັນຈັ່ງໃດ ເຮັດກໍ່ເອງບໍ່? ຈ້າງ ຈ້າງນ້ອງເຂົາ ໂອ້ ກວ້າງຍາວນີ້ເທົ່າໃດເກາະ ບໍ່ຕູນ? ກວ້າງຍາວເທົ່າໃດນີ້? ຍາວ 12 ຍາວ 12 ເລີຍ ເຮັດເປັນສອງຊັ້ນບໍ່ເນາະ? ກວ້າງນີ້ ກວ້າງ 8 ກວ້າງ 8 ເນາະ 8 ຄູນ 12 ອໍ ເນາະ ອັນນີ້ເຮັດຕ່ຳລົງໄປອີກເນາະ ແມ່ນໆໆ ໂອ້ ຄັກ ເປັນຫ້ອງເຮືອນຄົວບໍ່ ຫ້ອງນ້ຳບໍ່? ກໍຕາມແຜນກໍລອກນີ້ກໍເປັນເຮືອນຄົວ ເຮືອນຄົວ ເນາະ ຫ້ອງນ້ຳເນາະ ກັ້ນ ສຸດທ້າຍເນາະ ກັ້ນຫ້ອງນ້ຳ ໃຫ້ມັນຕ່ຳຈັກໜ້ອຍເນາະ ໂດຍ ເຮັດປະຕູອອກຢູ່ວ່າທາງ ມີປະຕູອອກ ອາດຈະເປັນເບິ່ງນັ້ນ ເຮັດອອກທາງນີ້ກໍໄດ້ ໂດຍ ເທື່ອຮ້າຍກັບເມຍ ເມຍຮ້າຍກໍແລ່ນໂດດເຂົ້າປ່ານີ້ເລີຍ ໝາກກາເຟວະ ປ່າກາເຟ ບອກໃຫ້ເອົາລູກບໍ່ເອົາ ໜີໄປ ໜີອອກທາງກ່ອນບໍ່? ສູງໄດ້ລົງນີ້ເວງນີ້ ໄປບໍ່ລອດດອກນີ້ ຂາຫັກນີ້ແຫຼະນີ້ ເມຍມາຄ້ອນໃສ່ຕື່ມຢູ່ນີ້ ບໍ່ທີ່ສານ ສູງດີເດ້ພີ່ນ້ອງເອີຍ ຣີວິວຢູ່ ຈັກມື້ນະ ເນາະ ຄັກພີ່ນ້ອງເອີຍ ຄັກ ເນາະ ສຸດ ໃຫຍ່ ບັນຍາກາດແບບນີ້ນະ ສອງຄົນຢູ່ ໃຫຍ່ຫຼາຍກໍດູແລຍາກອີກ 8 ຄູນ 12 ເນາະ ໃຫຍ່ 8 ຄູນ 12 ສອງຄົນ ພໍດີ ສາມຄົນກັບລູກ ສາມຄົນເດ້ ກໍບໍ່ແມ່ນສອງເດ້ ແມ່ນ ສາມ ສາມ ເລະ ກຽມລະ ວ່ານີ້ລາວຕໍ່ມາສຸດຫ້ອງຄົວຫຍັງກໍຢູ່ນີ້ແຫຼະເນາະ. ແມ່ນແຫຼະ. ບັດກັ້ນຫ້ອງຄົວອີກນີ້ກໍບໍ່ໄດ້ກວ້າງປານໃດນະ. ແມ່ນ ກັ້ນແຫຼະ ຕາມເບິ່ງນະ ບັດກັ້ນແຫຼະ. ບັດກັ້ນຫ້ອງອີກບັດນີ້. ແມ່ນ ກໍພໍດີຫັ້ນແຫຼະ ພໍດີງາມ. ພໍດີງາມເນາະ ປັດກວາດ ດູແລງ່າຍ ໃຫຍ່ຫຼາຍກໍດູແລຍາກບໍ່? ຍາວຫຼາຍກໍເມື່ອຍ. ໃຫຍ່ຫຼາຍກໍເມື່ອຍ. ຄືວ່າເຮືອນໄອ້ນົນດູແລຍາກ. ເວົ້າແຕ່ໝູ່ເຈົ້າຂອງກໍອອກ ກໍອອກ. ຢູ່ເຮືອນຂ້ອຍ 9 ຄູນ 24 ເດ້. ກໍອອກແຮງກະດອກກະເດຍ. ມັນເບິດໃນມ່ວນນະ 9 ຄູນ 24. ມັນຍາວ ເມື່ອຍ ກັບໄປກັບມາເດ້. ຫັ້ນ ສຸດແລ້ວນີ້. ແລ້ວຈະໃຫ້ມາເອົາກັບນ້ອງເມກ ນ້ອງເມກໄປເບິ່ງໄດ້ ເຫັນແລ້ວເຮືອນນ້ອງເມກຫັ້ນ ໄປເບິ່ງແຮງໃຫຍ່ແລ້ວ. ຊິໄຫວບໍ່ແຫຼະ? ໄຫວຫຼືເປົ່າ? ອັນນີ້ໄອ້ນົນເນາະ ແຕ່ອັນນັ້ນໄອ້ປາຍເດ້ ອາດຈະສູງ. ແນ່ ຜູ້ໜຶ່ງນັ້ນເຮັດງານຢູ່ໄທພຸ້ນ. ຖາມເພິ່ນກ່ອນ ເພິ່ນມັກນ້ອງເຮົາຢູ່ບໍ່ນະ? ໄດ້ບໍ່ເມກ ໄດ້ບໍ່? ເພິ່ນເຫັນພຸ້ນ ເຫັນບໍ່? ເອົາຮູບມາເບິ່ງດູ ຮູບມາເບິ່ງດູ ຮູບມາເບິ່ງດູ. ມີໄອ້ນົນ ໄອ້ປາຍ. ຮູບມາ ຮູບມາ ຮູບມາ. ແຕ່ລະໂທລະສັບກໍໄດ້. 10 ປາຍ. ຜູ້ແຕ່ຊື່ປ້າຍ. ຖ້າເບິ່ງໃນຄລິບກໍໄດ້ເນາະ. ບໍ່ແລ້ວ ມັນ ມາ ມາ ສຽງມາ. ໃສ ຕ້ອງໄດ້ເຫັນເດີ. ອ້າວ ເນັດບໍ່ມີຊ້ຳບາດ ບໍ່ໄດ້ເບິ່ງຊ້ຳບາດ. ໂທລະສັບມັນຍັງ ຖາມຢູ່ໃນລົດ. ຊິເຊື່ອມໃຫ້. ດຽວເບິ່ງ ຫາເບິ່ງແປັບໜຶ່ງ. ເພິ່ນຊິເບິ່ງແຮງ. ນ້ອງຄົນໜຶ່ງທີ່ບໍ່ດີຖ່າຍຫັ້ນເດ້. ບໍ່ນະ ນີ້ FC ເຮົາບໍ່ເຫັນນີ້ ເອົາມາເບິ່ງນີ້ນີ້. ອໍ ດຽວເດີ ແປັບໜຶ່ງເດີ. ເພິ່ນຢາກເຫັນນີ້ນີ້. ເຟສລາວບໍ່? ເຮັດໄດ້ນົນ ເຮັດໄດ້ປາຍ. ເຟສບໍ່ມີແຮມເດ້ທາງນີ້. ມັນຍັງບໍ່ເຫັນບໍ່? ຮະ ນົນເພິ່ນຍັງຮຽນຢູ່ເດ້. ແບກກາເຟໄດ້ບໍ່ນ້ອງເມກ? ກາເຟຫຼາຍເດ້ນ້ອງເມກ ຄຽງເຮືອນ. ຢູ່ກັບອ້າຍລຳບາກເດ້ ອ້າຍທໍລະມານ. ບໍ່ມີເດ້ ບໍ່ມີເຟສລາວຊ້ຳ. ເຂົາຢູ່ແຕ່ເຂົາກໍລຳບາກຄືກັນ. ເຂົາກໍໄປເຮັດງານກຸງເທບຄືກັນ. ກຸງເທບແມ່ນບໍ່? ໂອ້ ມັນຊິສະບາຍ. ໂອ້ຍ ບໍ່ມີເຟສຊ້ຳ. ຮະ ພີ່ອ້າຍກະ ເຟສຊື່ວ່າແນວໃດ? ນ້ອງນີ້ ບໍ່ເຫັນຊ້ຳ. ຫຼຸບເລີຍ. ຢ້ານເພິ່ນບໍ່ສົນໃຈນ້ອງເຮົາດອກ. ນັ້ນແຫຼະ ຈັ່ງວ່າສົນໃຈບໍ່ສົນໃຈກໍໃຫ້ຮູ້ກັນໄປຢູ່ນີ້ເດີນະ. ບໍ່ເຫັນ. ທີມເຂົາເດ້. ອັນເຮັດອັນແມ່ລາວໄດ້ສະຊື່ຫຍັງ? ໄດ້ລາວບໍ່ຄ່ອຍນັ້ນນະ. ບໍ່ ລາວໂພສຮູບລູກສາວລາວຢູ່ໃດ໋. ໂພສຢູ່ບໍ່? ບໍ່ຄ່ອຍໂພສນະ. ສະຕັອກໄວ້ແລ້ວນະ ໄປເອົາໂທລະສັບໄປ. ຄາວໜຶ່ງ. ດຽວແປັບໜຶ່ງກ່ອນສາ. ບໍ່ ອັນເຟສຊື່ແມ່ລາວນະ ຊື່ແນວໃດເກາະ? ຊື່ມອນ. ບໍ່ແມ່ນ. ມາເບິ່ງເບິດສອງຄົນ ໃຫ້ບ່າວເຈັບເບິ່ງນຳນີ້ ບ່າວເຈັບ. ເຮີ້ຍ ເຈັບ. ຍີ່ປຸ່ນ. ຮະ? ເກົາຫຼີ ຍີ່ປຸ່ນ. ເດ້ ພີ່ນ້ອງເອີຍ. ກຳລັງຮຽນຢູ່ນີ້ເນາະ. ຮຽນ ມ.ໃດ? ອັນນີ້ຜູ້ນີ້ນ້ອງເມກບໍ່? ຢ່າວ່າໄດ້ ມ.5 ເດ້. ຮະ? ນ້ອງນຸ່ນ. ອ້າວ ອັນພຸ້ນນັ້ນເດ້ຊະ. ປາຍນະ. ປາຍຟ້າບໍ່? ເອົາ ເພິ່ນເຫັນຢູ່ ເພິ່ນບໍ່ເຫັນບໍ່? ເພິ່ນຮຽນໃໝ່ແລ້ວ. ຜູ້ນີ້ຢູ່ ໄອ້ປີໜ້າຈະຈົບ ມ.7. ໂອ້ ຍັງດີຢູ່ ມ.5 ນີ້. ລໍບໍ່ໄຫວບໍ່? ລໍບໍ່ໄຫວ ຢ່າເຖົ້າກ່ອນ. ຢ່າເຖົ້າ. ບໍ່ແມ່ນເດ້ ນີ້ຄົນໜຶ່ງເດ້ ມີຄົນໜຶ່ງເດ້ ມີສອງຄົນ. ຈັກປີກໍ? ນ້ອງນົນບໍ່? 18. ໂອ້ຍ ໄອ້ປາຍນະຊິເປັນປະມານຢູ່ 20 ເນາະ. 20 22 ປີ. ຄື ສູສີກັບນ້ອງເມກຢູ່. ເອົາໝໍປາຍມາເບິ່ງ. ນ້ອງເມກ 25 26. ຄົນນີ້ນີ້ ເຖົ້າແລ້ວ ຍັງແຕ່ໂດນຂໍ້ຫາພາກຜູ້ເຍົາແຫຼະ. ສູ້ໄດ້ເມຍລະໝູ່ ຈົນເດ້. ເວົ້າຫຍອກ 17 18 ນັ້ນກໍໄດ້ແຫຼະ ຂໍແຕ່ເຂົາເອົາໂຕດອກ. ຂໍແຕ່ເຂົາເອົາເຮົານະໄດ້. ນີ້ໆ ເຫັນແລ້ວ. ເອົາ ແມ່ນາງກັບແມ່ລາວ ນີ້ຜູ້ເສື້ອຂາວນະ ນີ້ເສື້ອຂາວນີ້. ແບບນີ້ເລີຍບໍ່ຕົວຈິງ? ແບບນີ້. ນີ້ແຫຼະ ເຂົາຄົນຂາວເດ້ ພໍດີເລີຍ. ຮະ ນາງເອກ MV. MV. ໂອ້ຍ ເວົ້າເຖາະຢູ່ໄທພຸ້ນ ໄປໄທເລີຍ. ຢູ່ໄທ. ຄູ່ກັບບໍ່ມີ ຜູ້ເສື້ອຂາວນີ້ ໃນຊ່ອງເບົາລີກໍຖ່າຍຢູ່ດອກ. ເບິ່ງຢູ່ຄລິບ. ເບິ່ງເຫັນຢູ່. ເພິ່ນນີ້ແຫຼະ ມີຢູ່ສອງຄົນນະດຽວນີ້ນະ. ສອງຄົນ. ກັບຜູ້ກີ້ນີ້ຫັ້ນ ຊິເອົາເລືອກເອົາ ຕ້ອງຖາມເພິ່ນ ຖາມເພິ່ນດີກວ່າ ຜູ້ສາວນີ້ຊິມັກໃຜສອງຄົນນີ້ໄດ້ເນາະ. ຕ້ອງໃຫ້ຜູ້ສາວວ່າ ຫາຍໃຈ ຕອບໄດ້ບໍ່? ສະບາບເດ້ ເອີຍນາ ເອີຍ ເຂົ້າໃຈໄໝ? ພີ່ນ້ອງເອີຍ ຢ່າງໜ້ອຍກໍສອງຄົນເດ້. ເອື້ອມບໍ່ເຖິງ ເອື້ອມບໍ່ເຖິງນະ ຖອດ ກໍບໍ່ຕ້ອງເອື້ອມ ກໍດຶງລົງມາເລີຍ. ຍອມເຫັນໜ້າກໍ ຢ່າ ຄົນລະໂລກ ຄົນລະໂລກເນາະ. ອ້າວ ເປັນຫຍັງ ເຮົາກໍສອງຂາຄືກັນ. ເຮົາກໍສອງຂາຄືກັນ ສອງຂາສອງມືເບິດເນາະ ໄປກັນ. ໜ້າຕາກໍ ບໍ່ໄດ້ ຕາກໍປິ່ນລົງເບິດ ບໍ່ໄດ້ ຈັ່ງໃດກໍບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍ ເບິ່ງໜ້າຕາແລ້ວ ຢ່າ ຜູ້ການ ອັນນັ້ນກໍບໍ່ໄດ້ ອັນນີ້ກໍບໍ່ໄດ້ ຈັກຊິແນວໃດບາດນີ້ ພີ່ນ້ອງເອີຍ. ຊິເອົາແບບໃດ? ຊິເອົາແນວໃດ? ລອງເບິ່ງກ່ອນ. ງາມເກີນໄປ ງາມເກີນ ງາມເກີນກໍບໍ່ດີອີກບາດ ຂີ້ຮ້າຍເກີນກໍບໍ່ດີ ຈະໄດ້ຄືຜິດເກີນໄປ. ຖາມນ້ອງໂຕນຳ ນ້ອງເມກ ເຂົາມັກຢູ່ບໍ່ນ້ອງເມກ? ກະຕ້ອງຖາມເຂົາອີກກ່ອນເດີ. ຕ້ອງຖາມກ່ອນ ມີແຕ່ວ່າ ມີຜູ້ສາວເດ້ ຢູ່ໄປຊີ້ບໍ່ລອດດອກເຂົາ. ໃຜ? ມີແຟນແທ້ນະ. ຍັງ ອັນນີ້ຍັງ ບໍ່ໄດ້ມີເດ້. ກະເຖິງຊິມີຜູ້ສາວມີຄຸຍກະມັນກະບໍ່ກ່ຽວກັນຫັ້ນນະ. ຈັງຫວະເນາະ ຖ້າບໍ່ແມ່ນເມຍເນາະ. ລາງເທື່ອເພິ່ນຄຸຍໆ ລາງເທື່ອສາຍແໜ້ນມັນເປັນຜູ້ນີ້ກະ ກະແຊັດລອງຄຸຍກັນເບິ່ງ. ວ້າ ໂປຣໂມດດີໆ. ວ່າຊິບໍ່ໄດ້ແຫ່ຫຍັງເກາະ. ໂອ້ ກູຂີ້ຄ້ານເດ້ ມາແຕ່ສະຫວັນນະເຂດ. ໂອ້ ຄັນໝາກແລ້ວນີ້ເນາະ ຫ່ຽວເບິດເລີຍຊະ. ຕ້ອງເອົາຜ້າຂວັນປອມມາແລ້ວ ມັນຈຶ່ງໄດ້. ເປັນຕອງກ້ວຍແທ້ດຽວບໍ່ໄດ້ດອກ ຫ່ຽວບໍ່ໄດ້ເນາະ ເຜື່ອຮອດ. ອັນນີ້ມັນຢູ່ກັບຄຸຍກັນເອງແມ່ນເນາະ. ສະຫຼຸບວ່າຊິເວົ້າເລື່ອງຜູ້ສາວ ຫຼືວ່າຊິມານີ້. ເນາະ. ສະຫຼຸບແລ້ວມາຫາ ມາຈິ ໄປເລີຍ. ເອົາເນາະ ເອົາລະຊະ ພູດຄຸຍ ເວົ້າຫຍອກຕາມຄົນໂສດພີ່ນ້ອງເອີຍເນາະ. ຕາມເພິ່ນໄດ້ເວົ້າແລ້ວກະ ດຽວ FC ຊິຄາໃຈວ່າ ເອົ້າ ໃຜ ແມ່ນໃຜມາແຕ່ໃສເນາະ. ຫຼານສາວ ນ້ອງສາວໃຜ ມີສອງຄົນ. ຫັ້ນແຫຼະ. ໂຕກໍຕ້ອງບອກຫຼານໂຕກ່ອນວ່າ ນີ້ນ້ອງເມກນີ້ໄປກັບບ່າວຕຽງນີ້ ເປັນຈັ່ງໃດນ້ອງ ໂອເຄຢູ່ບໍ່? ຖ້າເນາະ ຊິມັກຢູ່ບໍ່ຫັ້ນນະ ຫຼືວ່າສະເປັກອີ່ຫຍັງໄດ້ບໍ່? ຖ້າທາງນັ້ນວ່າ ໂອເຄ ກໍຈັ່ງໃຫ້ທາງນີ້ໄປແມ່ນບໍ່ລະ? ລາງເທື່ອໃຫ້ທາງນີ້ກິດໄປກ່ອນ ບັດລາງເທື່ອເຂົາບໍ່ມັກກະ ມັນກະໜ້າແຕກແລ້ວບັດນີ້. ນັ້ນແຫຼະ ຢູ່ວ່າເຂົາລົມເບິດແຫຼະ ຫຍັງກໍໄດ້ ເບິ່ງ ອາລົມມັນແຮງຫຼາຍຢູ່. ອາລົມແຮງຫຼາຍຊະ. ໂອ້ຍ ເອົາ ແນວນັ້ນລະ ຈັ່ງວ່າກັນພີ່ນ້ອງເອີຍ. ເວົ້າເລື່ອງຂອງອະນາຄົດ ແລ້ວແຕ່ດອກເນາະ ໃຜຊິຕົກໃສທາງໃດກໍຈັ່ງວ່າກັນ. ເວົ້າເລື່ອງໜຸ່ມໂສດເນາະ ມັນຍາວເດ້ພີ່ນ້ອງເອີຍ. ໂອ້ຍ ອັນນີ້ຄືກັນແລ້ວ ນີ້ກະຮອບທີບຮອບແດນ ໄປຮອບໂລກຈັກກະວານ ມາຕົກຢູ່ນີ້ ນີ້ ຮູ້ແລ້ວບັດນີ້ ແນ່ນອນແລ້ວ ຢູ່ນີ້ແລ້ວບັດນີ້ ປິດຈັອບໄປແລ້ວ. ຍັງເຫຼືອໃຜ ໂອ້ ຫຼາຍເດ້ ລາວໃຕ້ເຮົາມີແຕ່ຄົນໂສດເດ້. ນີ້ ບ່າວໂກນີ້ ບ່າວສາຍຝົນຮະ ແລ້ວກະບ່າວເຈັບ ນ້ອງເມກ ຜູ້ບ່າວເບິດເລີຍນະ. ແຕ່ກີ້ກໍບ່າວຕູນນີ້ໄປແລ້ວຄົນໜຶ່ງ ປິດຈັອບໄປແລ້ວ. ຍັງເຫຼືອສີ່ບັດ ເທົ່ານີ້ເນາະ ເທົ່ານີ້ເນາະ. ບ່າວນັ້ນເດ້ຮະ ບ່າວມິກເດ້ຮະ ນ້ອງຊາຍເພິ່ນນີ້ກໍອີກ. ມີແຕ່ຜູ້ບ່າວນະຢູ່ພີ້. ບ່າວຕິ ສາວບໍ່ຄ່ອຍມີເນາະ. ຜູ້ສາວກໍມີຫຼາຍຢູ່ ມາຫາຕອນນັ້ນໄດ້ເຫັນບໍ່ໃນຄລິບນັ້ນເດ້ ແລ່ນຫົວຊຸກຫົວຊຸນນັ້ນເດ້. ອັນນັ້ນກະຜູ້ສາວ ມາແຕ່ໄທ ມາແຕ່ໄທພຸ້ນ ໜີຜູ້ສາວອັນນັ້ນກະ ໂອ້ຍ ກໍຍັງວ່າ ຢ້ານຊ້ຳອັນນັ້ນກະ ໂອ້ ເຮັດແນວໃດເດ້ວະ ຊ່ອຍເຮົາແດ່ໄດ້ອ້າຍ ຊ່ອຍເຮົາແດ່ໄດ້. ໄປກັບຄົນໄປຍ່ອຍໆ. ຈັກຊິຊ່ອຍແນວໃດແລ້ວວ່າ ຈະໄດ້ຈະຊ່ອຍບອກຊ່ອຍເວົ້າຫັ້ນແຫຼະ ພີ່ນ້ອງ ເຮັດແນວໃດ. ມີຫັ້ນແຫຼະຜູ້ສາວເພິ່ນ. ຫັ້ນແລ້ວ ບໍ່ມີແລ້ວ ຄິດບໍ່ຫາມາບໍ່ພໍ້ກໍຍັງລໍຢູ່ລາວວ່າເດ້. ຍັງໂສດຢູ່ຕະຫຼອດເນາະ. ເພື່ອນກໍເຊຍຢູ່ ເພື່ອນກໍ ໂອ້ ແບບດີໃຈເດ້ ຕອນເຫັນຂ່າວນະ. ມີບໍ່ນ້ອງ ນ້ອງຍັງບໍ່ມີເດ້ຜູ້ສາວແລ່ນມາຫາ. ແມ່ນໆ ໄດ້ ຊະນີແລງທຳມະດາແລ້ວ. ຂ້າມຟາກມາ ໃຈກັນວ່າຊິ ຂ້າມຟາກມາຕ່າງປະເທດພຸ້ນ ທຳມະດາ. ຮູ້ສຶກດີໃຈກັນວ່າໝູ່ເຮົາຊິໄດ້ເມຍແລ້ວ. ເວົ້າແທ້ບໍ່ນີ້? ເວົ້າຈາກໃຈ. ດີໃຈອີ່ຫຼີບໍ່? ເກັບໄວ້ໝູ່ດີໃຈເດ້ ລໍເຊຍຢູ່ ສະໜັບສະໜູນເຕັມທີ່ວ່າ. ເອົາ ເຫັນວ່າຢາກໄດ້ເມຍເດ້ເນາະ. ແມ່ນ ແມ່ນ ກໍຈົ່ມຢູ່ໃສກໍຢາກໄດ້ເມຍນະ. ເພື່ອນທາງນີ້ກໍມີເມຍແລ້ວເດ້ ບັດຍັງນີ້ຍັງບໍ່ມີ ກໍເຫງົາຫງອຍ ຢາກໄດ້ເມຍ. ນ້ອງເມກກັບນີ້ແຫຼະເຫງົາ. ຈັກໜ້ອຍ ອ້າຍກໍເອົານ້ອງເມກກັບແລ້ວນີ້. ຍັງ ຢູ່ຫ້ອງໃຫຍ່ມຸມຊິຂຶ້ນເດ້. ຂຶ້ນ ລົດກໍຈັກຊິສະຕາດຕິດຫຼືບໍ່ 2 ເດືອນເດ້ເນາະ 3 ເດືອນ 3 ເດືອນ ເກືອບ 3 ເດືອນແຫຼະ. ເຮົາກໍບໍ່ແນ່ເນາະ ບາງທີລົງສະຫວັນອາດຈະເຈີແບບປິງປອງກັບສາວແຖວສະຫວັນກໍມີ. ຍັງບໍ່ຈົບ ເອົາມາເບິ່ງສາວນີ້ເນາະ. ງານມາ ງານມານ້ອງສາວນະ. ແຕ່ຍອມຮັບໄດ້ທາງຄອບຄົວເພິ່ນນີ້ຄົນໜ້າຕາດີ ມັນມີຄົນໜ້າຕາຈົບເກືອກ. ເມື່ອກ່ອນນ້ອງ ອັນນີ້ລະ ກໍລູກຫຼານ ພີ່ນ້ອງກັນເດ້ ເມຍບ່າວລີ ເມຍບ່າວລີ ກັບເມຍລຸງເຮີມກັບພີ່ນ້ອງກັນເບິດເລີຍ. ອັນນີ້ກໍແມ່ນເບິດແລ້ວເນາະ. ອັນນີ້ນີ້ ຍາດເມຍອ້າຍລີ ອັນນີ້ນີ້ເປັນເອື້ອຍເມຍບ່າວລີ. ໂອ້ ເມຍລຸງເຮີມນະເປັນເອື້ອຍລາວອີກ. ອໍ ແລ້ວຢູທູບນະໄປເອົາເບິດເລີຍນະ ຕະກູນນະ ກວດເບິດເລີຍ ທັງເອື້ອຍທັງນ້ອງ ບໍ່ເຫຼືອຈັກຄົນ. ຈັກໜ້ອຍສອງຄົນນີ້ ທີນີ້ໄປເອົາຫຼານອີກເບິດ ເບິດເລີຍ ບໍ່ໄດ້ໃຫ້ຍັງນະ. ຕະກີ້ກັບບ່າວລີກັບບ່າວຊຽງນີ້ ຄືຂ້ອຍກໍໄປນຳກັນນີ້ ກໍຄືເຈົ້າກັບບ່າວເຈັບນີ້ເປັນໝູ່ເດ້. ບໍ່ໄດ້ເຫັນກ່ອນ. ຮະ? ບໍ່ໄດ້ໄປເຫັນກ່ອນ. ບ່າວຊຽງເອົາກ່ອນ. ບ່າວຊຽງເອົາກ່ອນ ບ່າວລີບັດນີ້ເປັນໝູ່ກັນ ເປັນໝູ່ກັນ ໄປເອົານ້ອງບັດນີ້ ເອີ້ນສ່ຽວ ເອີ້ນລຸງບັດນີ້ ລຸງສ່ຽວ ເອົາໄປເອົານ້ອງສາວເຂົາ ໄດ້ຊະ. ຄືກັນກັບນ້ອງນີ້ແຫຼະນີ້ ນ້ອງກໍໄປກັບບ່າວເຈັບນີ້. ໄປເອົານ້ອງສາວເຂົາກໍເອົາເອີ້ນ ຈັກຊິເອີ້ນແນວໃດແຫຼະ ເອົາເອື້ອຍສົມບອງ. FC ແນະນຳຢູ່. ປະມານນັ້ນນະ ປະມານນັ້ນ ຍົກຕົວຢ່າງແບບເອື້ອຍນ້ອງບອງຊີ້ນະ. FC ແບບ ພີ່ສາວນ້ອງບອງໄມ່ດີຕົງໄຫນ? ຍົກຕົວຢ່າງນ້ອງບອງມີນ້ອງອີກ ຫຼືບ່າວສາຍຝົນ ຫຼືວ່າບ່າວໂກໄປເອົາອີກຫັ້ນນະ. ກໍຄືເບິດເລີຍນະ ທີມງານນະ ໄປເອົາອັນພີ່ນ້ອງເບິດເລີຍ. ກໍຈັກຊິເອີ້ນກັນແນວໃດລະບາດນີ້. ເຄີຍເປັນສ່ຽວກັນບັດ ຫ້ອງສ່ຽງຫ້ອງຫຍັງກັນໄປຊື່ບໍ່? ເອີ້ນເຖົ້າຄືເກົ່ານະ ເຖົ້າສ່ຽງ. ເຮັດໄດ້ເຊີ ຄືເກົ່າ. ເວລາໄປຢູ່ກັບໃກ້ຜູ້ໃຫຍ່ຜູ້ຫຍັງກໍເອີ້ນລຸງ. ອອກນອກອອກຫຍັງກໍສ່ຽວຄືເກົ່າຫັ້ນແຫຼະ ສ່ຽວເດ້ ເຮັດໄດ້. ລຸງສ່ຽວ ລຸງສ່ຽວ. ເຄີຍຍິນຢູ່ ອ້າຍເລົ່າຊ່ວງນັ້ນ. ປະມານນັ້ນແຫຼະ. ຜູ້ນີ້ນະເປັນຜູ້ກາງ ເມຍລຸງເຮີມນະເປັນຜູ້ກົກ ເມຍບ່າວລີນະເປັນຜູ້ນ້ອຍ ຜູ້ຫຼ້ານະ. ອັນນັ້ນ ແຕ່ວ່າບໍ່ມີສີ່ຄົນເນາະ ດີແຕ່ບໍ່ມີສີ່. ແຕ່ວ່າຜູ້ທີ່ແນະນຳມັນແມ່ນຫຼານ. ຮະ? ເພິ່ນແນະນຳມັນແມ່ນຫຼານ. ເປັນນ້ອງ ລູກເອື້ອຍລູກນ້ອງນະ. ໂອ້ ປະມານນັ້ນ. ກໍນີ້ແຫຼະ ນ້ອງເມກ ບ່າວເຈັບ ໄປຈັດການເບິດ ໄປເລີຍ. ປິດກ້ອງໄໝ? ຕ້ອງໄປສະຫວັນນະເຂດແລ້ວລະ. ແຕ່ວ່າຢູ່ບ້ານໂຄກເນາະ. ແມ່ນ ຢູ່ບ້ານດຽວກັນ ໃນເຮືອນໃກ້ໆກັນນັ້ນແຫຼະ. ບ້ານນີ້ບ້ານດຽວຫາກັນເຫັນ. ເອົາລະມາລົງພີ້ມາເຮັດນີ້ແຫຼະ ກາເຟເດ້ ໄປເບິ່ງເຮືອນກ່ອນ. ເຮືອນກຳລັງຊິແລ້ວ. ໃຫ້ຜູ້ສາວທາງນັ້ນເຫັນ. ຖ່າຍນີ້ເຮືອນນີ້ ນະ ນະເນາະ. ບໍ່ແມ່ນຊິວ່າດີໃຈ ໂອ້ ຢ່າແຫຼະ ເຮືອນໃຫຍ່ໂພດ ຂີ້ຄ້ານກວດ ມັນໃຫຍ່ໂພດເລີຍ. ກໍວ່າເລື່ອງອະນາຄົດເນາະ ພີ່ນ້ອງເນາະ. ໂດຍ ກໍເວົ້າ ໂດຍ ມ່ວນໆກໍວ່າກັນ. ມີໂອກາດຈັ່ງໄປ ຢ້ຽມໄປຢາມເນາະ. ຍັງບໍ່ໄດ້ຈົບໃດ. ເນາະ ເວົ້າບໍ່ໄດ້ ອະນາຄົດເນາະ. ໂອ້ ເຖົ້າແກ່ສວນກາເຟເດີ ແລ້ວວ່າເນາະ ກໍຢາກໄດ້ໃຫ້ນ້ອງຢູ່ໃດເນາະ. ເຖົ້າແກ່ສວນກາເຟເນາະ ກາເຟງາມ. ເພິ່ນກໍຫຼາຍເດ້ ເພິ່ນບໍ່ສົນໃຈດອກ. ກໍມີຢູ່ ບໍ່ໄດ້ສວນ. ຮະ? ມີຢູ່ ອັນນີ້ມີຢູ່ສວນຫຍ້າ ອັນນີ້ບໍ່ແມ່ນສວນກາເຟ. ຫຍ້າຖ້ວມກາເຟເບິດນະ ບໍ່ມີເວລາໄປເສຍ. ໄປຊິແນະນຳໃຫ້ເນາະ ບໍ່ໃຊ່ສາວຢູ່ບ້ານກໍໄດ້ຢູ່. ເອົາມາໂລດອັນນີ້ ເອົາມາໂລດ ບໍ່ເຈັບ. ຍັງຫຼາຍຄົນຢູ່ບໍ່? ກໍແລ້ວແຕ່ວ່າດອກ ຈັ່ງວ່າກັນ. ບັດຂຶ້ນໄປສະຫວັນນະເຂດ ຊິພາໄປຫຼິ້ນ. ແຕ່ວ່າຕ້ອງຄົນເວົ້າແດ່ຈັກໜ່ອຍເດ້. ເວົ້າ ຢາກເວົ້າໄດ້ຈັກໜ່ອຍນະ ເວົ້າຢູ່ບໍ່? ຖ້າຕ່າງຄົນຕ່າງເວົ້າ ມັນຊິຈົບເດ້. ນ້ອງເມກກໍບໍ່ເວົ້າ ບັດນີ້ມາຊິໄດ້ເບິ່ງແຕ່ໜ້າກັນຫັ້ນກໍຊິໄປຕໍ່. ມັນຕ້ອງລະດັບໃຫ້ຜູ້ສາວຈີບພຸ້ນນະ ເບິ່ງ. ແຕ່ນ້ອງນົນຊິຄ້າຍໆກັບນ້ອງເມກເພິ່ນເນາະ. ບໍ່ຄ່ອຍເວົ້າປານໃດ. ບໍ່ເວົ້ານີ້ຊິງຽບໆນີ້. ແລ້ວກໍເລີຍຈັກໃຜຊິລົ້ມໃຜ ໄປນຳກັນ ຈັກໃຜຊິລົ້ມໃຜບາດນີ້. ປາກມັນມື ມີແຕ່ເບິ່ງໜ້າກັນ ໄປເລີຍ. ສາຍຕາ ສາຍຕາ ຜ່ານທາງສາຍຕາບໍ່? ໄປ ນີ້ນັ້ນແຫຼະເນາະ ເນາະ. ຢ້ານວ່າມັນນັ້ນກະ ໄປສວນພຸ້ນບໍ່? ຢາກເວົ້າຫຍັງກັບນ້ອງເພິ່ນມາເຫັນແລ້ວກະ ເນາະ ເອົາກະ FC ເດ້ນີ້. ກ່ອນອື່ນເນາະ ພີ່ນ້ອງເອີຍ ກະມາຢ້ຽມມາຢາມທາງນ້ອງໆເພິ່ນ ກະໄດ້ຕິດຕາມນານຢູ່ ພີ່ນ້ອງເອີຍເນາະ. ຕິດຕາມ ເບິ່ງຄົນງານຕອນງານແຕ່ງເນາະ ທຸກຄົນ ງານແຕ່ງກະຕິດຕາມຢູ່. ນີ້ແຫຼະຄົນດັງລາວໃຕ້ ບໍ່ຮອດບໍ່ເຖິງກະຂໍໂທດ. ໂດຍ ຈັດງານເນາະ ກະອັນແຫຼະ ພີ່ນ້ອງເອີຍ ກະຫຍັງກໍເພິ່ນຮ້ອງສຸກສັນວັນວິວາເນາະ ຍ້ອນຫຼັງເດີເນາະ ຄຳຄູນ ຜົວແກ້ວເມຍທິບເນາະ ໃຫ້ຄ້ຳໃຫ້ຄູນ ໃຫ້ເປັນລົມໂພລົມໄຊນຳກັນເນາະ ປະຄັບປະຄອງ ອາຍຸໝັ້ນຂວັນຍືນເດີເນາະ. ສາທຸ ພີ່ນ້ອງເອີຍ. ໂອ້ ໄດ້ບຸນຫຼາຍ ໄດ້ສ່ຽງໃຫ້ພອນ ໃຫ້ເລກນຳ. ບໍ່ໄດ້ໄປເຮັດເຮືອນບໍ່? ໂອ້ ແມ່ນເດ້ນີ້ເນາະ. ເຮືອນຍັງບໍ່ແລ້ວເດ້. ຖືກເລກ ພໍໄດ້ໄປເຮັດເຮືອນໃຫ້ມັນແລ້ວ. ໄດ້ແຕ່ຫຼັງຄານີ້ເນາະ ທາງນີ້ກະ ຫັ້ນແລ້ວ ລຸ້ນຕັ້ງແຕ່ຂ້ອຍສະໄໝມາບຸກເບີກຕະກີ້ກະຄືເຈົ້າເຫັນໃນຄລິບຫັ້ນແຫຼະ ບ່າວຊຽງ. ກະຍັງ ນ້ອງເພິ່ນກະຍັງບໍ່ໄດ້ມີຮອດເສົາຮອດຫຍັງຊ້ຳດອກ. ຕໍ່ໄປຫັ້ນແຫຼະ ກະດີໃຈນຳນ້ອງເພິ່ນຢູ່ວ່າກະໄດ້ ເຖິງແມ້ວ່າມັນອາດຈະຍັງບໍ່ແລ້ວ ແຕ່ມັນກະຄ່ອຍໄປແຫຼະ ມັນໄດ້ຫຼັງຄາຊ່ຳນີ້ນີ້ ມັນກະຕ້ອງແລ້ວຫັ້ນນະ. ເພາະວ່າ ເຖິງຊິບໍ່ໄວກະຊ້າ ມັນກະຕ້ອງແລ້ວຫັ້ນແຫຼະ. ເຮົາເຫັນໄດ້ຊ່ຳນີ້ແລ້ວກະ ແມ່ນ ຖືວ່າເຮົາຍັງອີກບໍ່ເຫິງນະ. ໂດຍ ຢູ່ເຮົາໄດ້ຄວາມສຳເລັດເນາະ. ໂດຍ ຢ່າງໜ້ອຍເຮົາເຫັນຈຸດນີ້ແລ້ວ ເຮົາກໍມີກຳລັງໃຈ ແລະ ຄ່ອຍເຮັດຄ່ອຍຕໍ່ເຕີມໄປ ບໍ່ແຕ່ເຮົາບໍ່ປະລະເລີຍ. ອັນນີ້ກໍບໍ່ຕ່າງກັບ ຄືເວົ້າກັນດຽວນີ້ນະ ກັບລູກກັບຫຼານກັບນ້ອງສາວຫຍັງຄຸຍກັນດຽວນີ້ນະ. ເພາະຕະກີ້ກໍຄືທາງບ່າວຕູນນີ້ກໍມາຖາມເນາະ ກໍຖາມ ຕ້ອງຖາມອ້າຍ ຖາມໝູ່ຖາມຄູ່ນະ ກ່ອນຊິເອົາລູກເອົາເມຍກໍເປັນແນວໃດ ຖາມເນາະ ອັນອ້າຍທັງໝູ່ຄູ່ເຫັນດີນຳບໍ່ ສຳລັບນ້ອງບອງເນາະ. ກໍຕ້ອງຖາມວ່າສຳລັບສາຍຕາຄົນອື່ນນະ ນ້ອງບອງນີ້ດີບໍ່ ໂອເຄບໍ່ ຊິມາເປັນແມ່ຂອງລູກແມ່ນບໍ່ລະ? ແມ່ນ ຕ້ອງຖາມກັນ. ແຕ່ບັດນີ້ຜູ້ນີ້ກໍສ່ຽວເພິ່ນເດ້ ກໍໄປນຳກັນຕະຫຼອດ ກໍຮູ້ດີນະວ່າ ຄືຜູ້ແສດຜູ້ສາວກໍຕ້ອງມີລົມທີ່ຜ່ານມາກໍຕ້ອງຄຸຍ ແຕ່ໝູ່ຫຼາຍຄົນກໍວ່າບໍ່ໂອເຄນະ ສຳລັບຊິເອົາແບບເມຍມາຢູ່ນຳກັນ ຫຼືເປັນແມ່ບ້ານແມ່ເຮືອນແມ່ຂອງລູກດີ ກໍຄືຈົບ ຄືນ້ອງບອງຫັ້ນນະ. ກໍຄືເວົ້າງ່າຍ ຄືນ້ອງບອງກໍເປັນຄົນດີຫັ້ນແຫຼະ ກໍໄດ້ດຶງຈ້ອງໃສ່ກັນນະ ຈັ່ງຢູ່ນຳກັນດີໆຫັ້ນແຫຼະ. ຈະເປັນສາຍແໜ້ນ ແມ່ນ ນຳກັນເລີຍ ແມ່ນ ບັດນີ້ເນາະ. ແມ່ນ ແມ່ນ. ໂອ້ ຮະ ມີນ້ອງບໍ່? ເນາະ ແມ່ນ ແມ່ນ. ຈັກເດືອນແລ້ວກໍ? ຈັກໃຫ້ເພິ່ນເວົ້າເອງຊະ 3-4 ເດືອນແລ້ວ. ໂອ້ 3-4 ເດືອນນີ້ກໍເຫັນເພດໄດ້ນີ້ເນາະ ໄປສ່ອງເນາະ. ຍັງ ໄປສ່ອງແລ້ວບໍ່ເຫັນ. ຍັງບໍ່? 7 ເດືອນພຸ້ນແຫຼະ ເຂົາເຫັນຄັກດີໆ. ໂອ້ 6-7 ເດືອນພຸ້ນ. 6 ເດືອນໄປເນາະ. ເປັນຜູ້ຊາຍນັ້ນຕິ. ໂອ້ນະ ໜ້ານ້ອງເພິ່ນຢາກເສົ້າໆເດ້. ເລົາໆ ເລົາ ຄັນເສົ້າໆແມ່ນຜູ້ຊາຍ. ຖ້າໜ້າເສົ້າມີສິວຫຼາຍເລີຍເປັນຜູ້ຊາຍ. ສິວຈະຂຶ້ນຫຍັງໆ ມັນບໍ່ກ້ຽງບໍ່ໄກວນະ. ຜູ້ຊາຍບໍ່ມັກແຕ່ງເພດເດ້. ຜູ້ຍິງອະ ຖ້າວ່າ ຖ້າວ່າແມ່ມັນແບບໂຊແບບເປັນຜູ້ຊາຍອະ ຖ້າແມ່ແບບງາມໆ ແລ້ວຄືຊິເປັນຜູ້ຍິງຫັ້ນນະ. ແບບຜູ້ຍິງ ແບບຜູ້ຍິງມັກແຕ່ງປະມານຊັ້ນ. ທ້ອງແຫຼມແດ່ກໍເປັນຜູ້ຊາຍ ຖ້າທ້ອງແບບມົນໆ ແບບເປັນຜູ້ຍິງ. ບໍ່ ເອົາ ຜ່ານມາເລີຍ. ສົມມຸດທ້ອງແຫຼມ ເປັນຜູ້ຊາຍເນາະ. ແມ່ນ ທ້ອງແຫຼມແບບງົອນໆ ນະ. ສົມມຸດທ້ອງແຫຼມແຕ່ວ່າໜ້າໃສ ຢ້ານຢູ່ເປັນກະເທີຍ. ວ້າ ໂອ້ ອັນນີ້ແມ່ນໄດ໋ ອັນດັບໜຶ່ງໃນບ້ານໂຄກເດ້ ອັນຕູນ ບໍ່ ອັນນ່າ ເປັນຫຼານໝໍຕຳແຍ. ແມ່ນ ຄືອັນນ່າ ແມ່ຍ່າແມ່ເຖົ້າເພິ່ນນີ້ກະຄອດນ້ອງບິວລີນີ້ກະລາວນີ້ແຫຼະມາ ເອົາ ຄອດຢູ່ຖຽງນາເດ້. ບໍ່ໄດ້ ບໍ່ໄດ້ຄອດຢູ່ໂຮງບານນະ. ສອງຄົນເລີຍລູກອ້າຍ ບໍ່ໄດ້ຄອດໂຮງບານຈັກຄົນເລີຍ. ໝໍເຈນນີ້ນີ້ກໍໄດ້ຄອດຢູ່ຫ້ອງນ້ຳ ໄປໄດ້ຫ້ອງນ້ຳ ເຈັບທ້ອງ ເຂົ້າໄປຫ້ອງນ້ຳ ມັນກໍເອີ້ນອ້າຍ ອ້າຍກຳລັງລຸກແຕ່ທີ່ນອນ ອັນນ່າ ຂີ້ຫູຂີ້ຕາແລ່ນເຂົ້າໄປອອກແລ້ວທັງນັ້ນ. ກໍຍອມຮັບວ່າໄດ້ງ່າຍຢູ່ ຈັກໄປອຸ້ມມີທິດນັ້ນແຫຼະ ໄດ້ອຸ້ມເບິດສອງຄົນນັ້ນນະ ລູກສອງຄົນ. ກໍເຫັນເບິດສອງຄົນແລ້ວ ເຫັນເຕັມຫູເຕັມຕາ. ໂອ້ ຄົວເອງເລີຍເນາະ ຄົວເອງເລີຍ. ເອົາ ເຮັດເອງກໍຮຽກວ່າຢູ່ ອ້າຍຍັງບອກຢູ່ເດ້. ກຳເຮົາສ້າງເອງ ເຮັດເອງ ເຮົາຮັບເອງນະ. ທຸກຄົນແຫຼະ ຄືກັນ ຜ່ານມາເບິດລະ. ໂອເຄ ໄປ ໂອ້ ແລ້ວແຮງຍືດແຮງຍາວ ພໍຊິໄປຕໍ່ອີກຢູ່ເນາະ. ໂດຍໆ ໄປຕໍ່ອີກ ເພິ່ນຢາກໄປຢ້ຽມພຸ້ນແຫຼະ ທາງບ້ານນ້ອງມີ ແລ້ວກໍໄປເບິ່ງສວນອ້າຍຫຍັງນຳແດ່ ແລ້ວກໍພາເພິ່ນໄປ ແລ້ວກໍຈັ່ງຊິສົ່ງເພິ່ນເມືອ. ໂດຍ ໄປສົ່ງເພິ່ນ ແລ້ວກໍຖີບສົ່ງກັບບ້ານເລີຍບາດ ນະ ແລ້ວເນາະ ດຽວຊິໄດ້ລົງມາຢູ່ດອກເນາະ. ກໍຊິມາຢ້ຽມຢາມຖາມຂ່າວນຳກັນອີກພີ່ນ້ອງ. ໂດຍ ວ່າມາຮອບນີ້ພາຄອບຄົວລົງມາທ່ຽວແດ່ ກໍໄດ້ຢູ່ບໍ່ໄດ້ຫຼາຍມື້. ຖ້າວ່າເຮົາມາເຮັດວຽກໄດ້ກໍຊິຫຼາຍມື້ຢູ່. ຄຳວ່າລົງມາເຮັດວຽກກໍ ຊັ້ນແຫຼະ ສາເຫດໜຶ່ງທີ່ຂ້ອຍບໍ່ໄດ້ພາເດັກນ້ອຍກັບນັ້ນເມຍລົງມາແຫຼະ. ເຮົາລົງມາຫຼາຍມື້ເດ້ ບັດນີ້ມັນຈະບໍ່ຈັກຄວາມຢູ່ເດ້ ໃສຈັກຊິຢູ່ແນວໃດ. ແຕ່ວ່າເຮົາມາລຳມື້ລຳຫຍັງກໍນັ້ນຢູ່. ທີ່ເຮົາມາບັດຫຼາຍມື້ ມາວຽກກະ ມາວຽກ ມາບັດໜ້າກະໂທຫາ ລົງມາວຽກມາງານກະ ແລະ ນຳໝູ່ນີ້ແຫຼະ ກະມີຢູ່ ຄົນທຸກຄົນຍາກໄປຊ່ວຍເຫຼືອກະຫຼາຍຢູ່ດອກ ເຂົາຈະມີເງິນຊ່ອຍເພິ່ນ ເອົາເຂົ້າມາຫຼາຍໆ ແກງມາຫຼາຍໆ ແລ້ວ ເຂົ້າສະຫວັນນະເຂດ. ມັນແບ່ງກິນເທົ່ານີ້ເນາະ. ໂດຍ ປັນກັນນຳມື້ແຫຼະ ບໍ່ໄດ້ເຮັດໄຮ່ເຮັດນາ ນີ້ກໍບໍ່ໄດ້ເຮັດນາ ນີ້ກໍບໍ່ໄດ້ເຮັດນາ ມາເທື່ອໜ້າກໍເຕັມຖັງມາເລີຍ. ອ້າຍກໍບໍ່ມີແລ້ວບາດນີ້ ອ້າຍກໍບໍ່ໄດ້ເຮັດນາປີນີ້. ບໍ່ໄດ້ມີໃຜເຮັດເລີຍ ບໍ່ໄດ້ເຮັດເລີຍ ບໍ່ໄດ້ເຮັດທາງນີ້ກະ ປະຖິ້ມເລີຍນາ ບໍ່ໄດ້ເຮັດເລີຍ ບໍ່ໄດ້ເຮັດເລີຍ. ມັນບໍ່ມີຄົນເຮັດເດ້ເນາະ ແມ່ກໍບໍ່ສະບາຍເດ້ ພໍ່ກໍໃຫ້ເບິ່ງແມ່ຫັ້ນ ແລ້ວກໍມີໃຜເຮັດ ປະເລີຍນາ ໃຜຈະເຮັດກໍເຮັດ. ເຮົາຂຶ້ນໄປ ໄປດຳນາ ໄປດຳເອົາ ໄດ້ປີ 100 ປາຍພຸ້ນແຫຼະນາຍ. ປັນກັນເນາະ 100 ປາຍກະສອບ ມັນກໍປັນກັນໄດ້ຢູ່ດອກ ຜູ້ລະ 40-50 ສອບ. ໄປ ຊວນນ້ອງບອງອີກເດ້ ຍັງທ້ອງຢູ່ ດຳໄດ້ຢູ່. ໂອ້ ດຳໄດ້ຢູ່ ບໍ່ໄດ້ເດ້ນີ້. ບໍ່ໄດ້ເດ້ ຜົວລາວແຮ່ງລູກເຕົ້າ ລູກກະ ບໍ່ໄດ້ ບໍ່ໄດ້. ໄດ້ກໍໄດ້ແບບນັ່ງງ່າຍໆ ເກະຢູ່ແລ້ວ ມັນຍາກທ້ອງ. ໂອ້ ຊິລົ້ມເລີຍມືກ້ອງ ບໍ່ໄຫວ ກ້ອງເມື່ອຍແລ້ວ. ປານນັ້ນແລ້ວເນາະ. ໂດຍ ໂດຍ ຂໍຕົວເດີນທາງ ພາບ່າວຊຽງໄປທາງບ້ານນ້ອງເມກ ໄປເບິ່ງສວນເຮົາຕໍ່ກ່ອນ ແລ້ວກໍນີ້ກໍພາເພິ່ນມາແວະ ໂດຍ ຢ້ຽມຢາມຖາມຂ່າວທັງນ້ອງຕູນກັບນ້ອງບອງ ເຫັນແຕ່ໃນຄລິບວ່າຊັ້ນ. ໂດຍ ພີ່ນ້ອງເອີຍເນາະ ຕາມໄດ້ຕູນເອີຍ ຕາມໄດ້ເບິ່ງເບິດໄດ້ ທີມງານທັງ ແຕ່ວ່າ ເບິ່ງເບິດໄດ້ ເບິ່ງຕັ້ງແຕ່ນ້ອງຢູ່ໃນສວນກາເຟກໍຍັງພຸ້ນ ເບິ່ງເບິດ ຈັກເບິດ ໄປທາງໃດກະ ຕູນບອງ ຕູນບອງນີ້ ພີ່ນ້ອງເອີຍ ດັງ ສຳພໍວິວຂຶ້ນ. ນັ້ນແຫຼະ ເພິ່ນປັ້ນໃຫ້ເດ້ ແຂວງສະຫວັນນະເຂດປັ້ນວິວໃຫ້. ມັນມັກເດ້ ບໍ່ເຄີຍເຫັນແລ້ວ ແບບມັນຄືໜັງສັ້ນຫັ້ນນະເນາະ. ແບບຄືວ່າເຮັດຫຼິ້ນເອົາ ແຕ່ງເອົາ ແຕ່ມັນບໍ່ແມ່ນ ມັນຊີວິດຈິງຫັ້ນນະ. ຫັ້ນແຫຼະ ໄຫ້ອີ່ຫຼີເນາະ. ອົກຫັກກໍອົກຫັກອີ່ຫຼີເດ້ ບາດນີ້ໄຫ້ກໍໄຫ້ອີ່ຫຼີ ຂອງແທ້ ໜ້າສຸກໃຈ ຢູ່ນຳກັນອີ່ຫຼີກໍທ້ອງອີ່ຫຼີຊີ້ແຫຼະ ບໍ່ແມ່ນຫຼິ້ນໆເດ້. ເອົ້າ ໄປ ເວົ້າໄດ້ແຮງຍືດແຮງຍາວ ເນາະ ເອົາລະເນາະ ພີ່ນ້ອງເອີຍ ເພິ່ນຢູ່ໃນລົດພຸ້ນ. ໄປຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເດີເນາະ ກະກ່ອນອື່ນກະຢາກຂອບມຸກຂອບໃຈທັງບໍ່ຕຽງ ແລ້ວກະທັງທີມງານລາວໃຕ້ນຳເນາະ ທັງບໍ່ນຸ່ງ ທັງບໍ່ແຈັກ ແລ້ວກະທັງນ້ອງເມກ ບໍ່ເຈັບເນາະ. ເຈັບ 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 ເຈັບບໍ່? ໂອ້ຍ ເຈັບປວດນະ ບໍ່ແມ່ນແຈັກເດ້. ບາດເຈັບ ບາດເຈັບ. ທັງບໍ່ນຸ່ງເນາະ ກັບທັງຄູ່ຄອງນັ້ນແຫຼະພີ່ນ້ອງເນາະ ມາຢ້ຽມມາຢາມເນາະ ຂອບມຸກຂອບໃຈຫຼາຍໆເດີເນາະ ແລ້ວກະທັງພີ່ນ້ອງ FC ເຮົາ ທີ່ໄດ້ຮັບໄດ້ຊົມໃນຕອນນີ້ເນາະ ພີ່ນ້ອງເອີຍ ກະໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍນຳກັນເບິດສູ່ຄູ່ສູ່ຄົນ ຜູ້ໄປຜູ້ມາ ຜູ້ເບິ່ງຜູ້ສ້າງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ດຽວຊິໄປຕໍ່ກັນຢູ່ເຂດທາງສວນໝາກກາເຟທາງບໍ່ຕຽງຕໍ່ອີກ ແລ້ວກະ ໂດຍ ພ່ວງໄປທາງບ້ານຂອງທາງນ້ອງເມກເນາະ ພີ່ນ້ອງເນາະ ພຸ້ນແຫຼະ. ເອົາເນາະ ໂດຍ ລາກ່ອນເລີຍພີ່ນ້ອງເດີເນາະ ຂອບໃຈໝູ່ຄູ່ນຳຫຼາຍໆເນາະ. ໄປເລີຍ ໄປ ພີ່ນ້ອງເອີຍ.